ຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ຄົບຄົນຄວນເບິ່ງທີ່ພາຍໃນ ບໍ່ແມ່ນເບິ່ງແຕ່ພາຍນອກ. ເພາະຖ້າອຸປະນິໄສຍັງບໍ່ອອກ ຢ່າຟ້າວບອກວ່ານິໄສດີ. ນະມະຕຸລັດຕະນະຕະຍັດສະ ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂໍນອບນ້ອມແດ່ພະສົງຜູ້ດຳລົງສີລາສະມາຈານ ປະຕິບັດຕັດສົງສານສູ່ນິບພານພົ້ນວັດຕະໄພ. ຂໍສະແດງຄວາມເຄົາລົບແດ່ຄຸນບິດາ, ຄຸນມານດາ, ຄຸນຄູບາອາຈານ, ທ່ານຜູ້ຮູ້ທັງຫຼາຍ. ຂໍຄວາມຈະເລີນງອກງາມໃນສິນລະທຳ ຈົ່ງມີແກ່ອອກຕົນຍາດໂຍມ ສາທຸຊົນຄົນດີທັງຫຼາຍ ທີ່ກຳລັງຕິດຕາມຟັງລາຍການທຳມະ ສະຕິມາປັນຍາເກີດ ທຸກບ່ອນທຸກສະຖານທີ່ ທີ່ຄື້ນ 95.0 ໄປຮອດໄປເຖິງ. ອອກຕົນຍາດໂຍມທັງຫຼາຍ, ພົບກັບອອກຕົນຍາດໂຍມ ມື້ນີ້ເປັນມື້ຂຶ້ນ 4 ຄ່ຳ ເດືອນ 5 ພຸດທະສັກກະຣາດ 2556 ກົງກັບວັນທີ 3 ເດືອນເມສາ 2014 ວັນພະຫັດ. ເຊັ່ນເກົ່າເຊັ່ນເຄີຍ, ປົກກະຕິວັນພະຫັດ ພົບກັບອາດຕະມາພາບ ພະອາຈານ ທິສຸກ ສະເຫຼີມຄຸນ ເປັນຜູ້ດຳເນີນລາຍການ ພ້ອມດ້ວຍອາຈານ ໄຊຍະເດດ ວົງໂສພາ. ແຕ່ວ່າມື້ນີ້ອາຈານ ທິສຸກ ກໍມາຄົນດຽວ, ມາຜູ້ດຽວ. ອາຈານ ໄຊຍະເດດ ໄລຍະນີ້ກໍເດີນທາງເລື້ອຍ, ກັບລົງເມືອໃຕ້ແດ່, ເມືອປາກເຊແດ່, ຫຼືວ່າບາງຄັ້ງບາງຄາວເພິ່ນກໍເດີນທາງໄປຕ່າງປະເທດ. ອາຈານ ທິສຸກ ມາເຮັດໜ້າທີ່ເໝືອນເດີມປົກກະຕິ. ແຕ່ລະມື້ ແຕ່ລະມື້ ອອກຕົນຍາດໂຍມທັງຫຼາຍ ທີ່ເຮົາທັງຫຼາຍຕິດຕາມຟັງລາຍການທຳມະ ສະຕິມາປັນຍາເກີດ, ເຮົາຊິໄດ້ຫຍັງຫຼາຍຢ່າງພິເສດພິເສດ. ຕັ້ງແຕ່ວັນທິດ ໄດ້ຟັງເທດພໍ່ແມ່ຄູບາອາຈານ, ໂດຍສະເພາະທັງສຽງຄູບາອາຈານທີ່ເປັນສຽງພໍ່ທ່ານໃຫຍ່ ຮອງປະທານອົງການພຸດທະສາສະໜາສຳພັນລາວ ຮູບທີ 1 ກໍຄືຍາທ່ານໃຫຍ່ມະຫາງອນ ດຳລົງບຸນ ປະທານ ອພສ ແຂວງສະຫວັນນະເຂດ ທີ່ໄດ້ຟັງສຽງຄູບາອາຈານ. ຕອນນີ້ກຳລັງລວບລວມ ໂດຍສະເພາະສຽງພໍ່ທ່ານໃຫຍ່ ສາລີ ກັນຕະສີໂລ ທີ່ເປັນສຽງຄູບາອາຈານ ທີ່ເປັນສຽງພໍ່ທ່ານເວດ ພໍ່ທ່ານພອງ ອັນມີກໍຊິໄດ້ມາເປີດໃຫ້ອອກຕົນຍາດໂຍມທັງຫຼາຍໄດ້ຮັບຟັງ. ປົກກະຕິອັນທີ່ຈິງວັນທິດກໍຊິໃຫ້ເປັນໜ້າທີ່ຂອງອອກຕົນຍາດໂຍມ, ແຕ່ວ່າກະອາດຕະມາພາບພ້ອມດ້ວຍທັງພໍ່ອອກອະທິເດດ ແລະກະອອກຕົນຍາດໂຍມຜູ້ເບິ່ງຜູ້ແຍງລາຍການ ກໍໄດ້ເບິ່ງໄດ້ເວົ້າກັນວ່າ ເອົ້າ ຂໍເປັນສຽງຄູບາອາຈານ ໂດຍສະເພາະຜູ້ເປັນພໍ່ເປັນແມ່ ເປັນບິດາ ເປັນທັງພໍ່ທັງແມ່ນັ້ນແຫຼະ. ຄັນບໍລິຄຳໄຊເພິ່ນເອີ້ນວ່າພໍ່ແມ່ລວມກັນ, ຄັນເພິ່ນເຄົາລົບສັດທາ ເພິ່ນຊິໃຊ້ຢ່າງ ຄັນບໍລິຄຳໄຊເພິ່ນເຄົາລົບສັດທາພໍ່ແມ່ພາລີ ເພິ່ນຊິໃຊ້ຄຳວ່າພໍ່ແມ່ພາລີ ພໍ່ແມ່ສີທັດ ລວມເປັນທັງສອງ. ແຕ່ຄັນທາງສະຫວັນນະເຂດ ເພິ່ນກໍຊິເອີ້ນເປັນຍາທ່ານ, ຄັນທາງເໜືອກໍຊິເປັນສາທຸ, ຊິເປັນສາທຸທາງເມືອງຫຼວງ ຫຼາຍໆຈຸດ ອອກຕົນໂຍມທັງຫຼາຍ. ແຕ່ວ່ານະຄອນຫຼວງຂອງເຮົາ ເພິ່ນກໍຊິໃຊ້ຄຳວ່າອາຈານ, ອາຈານໃຫຍ່ ຫຼືວ່າຍາທ່ານຄືກັນ. ເຮົາກໍຊິໄດ້ຟັງແຕ່ລະມື້ ໂດຍສະເພາະຄູບາອາຈານ ພໍ່ທ່ານໃຫຍ່ເຮົາ ພໍ່ທ່ານງອນ ເພິ່ນກໍຊິເວົ້າແບບຄວາມຈິງຫັ້ນແຫຼະ ອອກຕົນໂຍມທັງຫຼາຍ ກໍຄືຄວາມຈິງ. ເຮົາຊິໄດ້ຍິນສຽງພໍ່ທ່ານໃຫຍ່ ປະທານສົງ ອອກຕົນຍາດໂຍມອາດຊິໃຊ້ຄຳວ່າສັງຄະລາດ ໂດຍສະເພາະພໍ່ທ່ານພອງຂອງເຮົານີ້ ເພິ່ນກໍຊິເນັ້ນຕະຫຼອດ. ແຕ່ວ່າອາຍຸເພິ່ນກໍ 99 ປີ ແລ້ວກໍຍັງເຮັດວຽກເຮັດງານເພື່ອພະສາສະໜາ ໂດຍທີ່ວ່າບໍ່ໄດ້ຢຸດຢ່ອນຜ່ອນຜັນ. ພໍ່ທ່ານໃຫຍ່ມະຫາງອນ ດຳລົງບຸນຄືກັນ 84 85 ລະ ແຕ່ເພິ່ນກໍຍັງສູ້ ອອກຕົນໂຍມທັງຫຼາຍ ເພື່ອລູກເພື່ອຫຼານ ເພື່ອບ້ານເພື່ອເມືອງ. ສະຕິມາປັນຍາເກີດກໍສູ້ເພື່ອອອກຕົນຍາດໂຍມຄືກັນ. ອາດຕະມາພາບນີ້ມີຄວາມຕັ້ງໃຈ ໂດຍສະເພາະຕັ້ງແຕ່ເລີ່ມຕົ້ນລາຍການມາ ວັນທີ 25 ວັນທີ 22 ເດືອນ 5 ຊິມານີ້ຄົບຮອບ 3 ປີ ອອກຕົນໂຍມທັງຫຼາຍກໍຄິດຢູ່ ຄິດວ່າຊິມີກິດຈະກຳພິເສດບໍ່ ໃຫ້ອອກຕົນຍາດໂຍມຈັ່ງໃດໄດ້ພົບໄດ້ລົມໄດ້ເວົ້າກັນ. ກໍຍັງຄິດຢູ່ ລົມກັບພໍ່ອອກອະທິເດດຢູ່. ຕອບໃຫ້ຊະກ່ອນ. ມື້ວັນເສົາທີ່ຜ່ານມາ ມີແມ່ອອກໂທເຂົ້າມາຖາມວ່າ ອາຈານອະທິເດດກັບພໍ່ອອກອະທິເດດຄືກັນບໍ່? ອາຈານໄຊຍະເດດເດີ ອອກຕົນໂຍມທັງຫຼາຍ, ອາຈານໄຊຍະເດດ ວົງໂສພາ ປະຈຳຢູ່ວັນພະຫັດ ພ້ອມກັບອາຈານສີສຸກ. ພໍ່ອອກນັ້ນ ພໍ່ອອກອະທິເດດ ພໍ່ອອກອະທິເດດເພິ່ນເບິ່ງແຍງລາຍການມາຕັ້ງແຕ່ເລີ່ມຕົ້ນ ຕັ້ງແຕ່ເລີ່ມຕົ້ນລາຍການທຳອິດ ເລີ່ມຕົ້ນລາຍການທຳອິດ ວັນທີ 22 ເດືອນ 5 ປີ 2011 ເພິ່ນເບິ່ງແຍງມາ ເລີ່ມຕົ້ນກັບທັງພໍ່ອອກອະທິເດດ ທັງພໍ່ອອກໂອລີແດ່ ຕອນຄື້ນ 95 ຕອນນັ້ນເປັນຟີນິກ ຕອນນີ້ເປັນເກຣດເອ ວ່າເພິ່ນປ່ຽນຜູ້ບໍລິຫານກໍປ່ຽນໄປຕາມຜູ້ບໍລິຫານ ຕອນນັ້ນມີພໍ່ອອກໂອລີເບິ່ງແດ່ ພໍ່ອອກໂອລີກໍເປັນຄົນໜຸ່ມລຸ້ນໃໝ່ໄຟແຮງ ມີວຽກມີງານຫຼາຍກໍໄປເຮັດວຽກເຮັດງານ ກໍພໍ່ອອກອະທິເດດກໍເຂົ້າມາຮັບວຽກຕໍ່ ເບິ່ງແຍງຕໍ່ມາ ຈົນເຖິງປັດຈຸບັນຄືພໍ່ອອກອະທິເດດເດີ ອາຈານໄຊຍະເດດ ວົງໂສພາ ເພິ່ນຢູ່ວັດອົງຕື້ມະຫາວິຫານ ພໍ່ອອກອະທິເດດ ເພິ່ນກໍເຮັດວຽກເຮັດງານ ບາງຄົນສົງໄສຖາມ ພໍ່ອອກອະທິເດດມີຄອບມີຄົວແລ້ວບໍ່ ຍັງເປັນຈັ່ງໃດ ເປັນໜຸ່ມເປັນຫຍັງຢູ່ບໍ່ ພໍ່ອອກອະທິເດດກໍໜຸ່ມກໍຄືບໍ່ໜຸ່ມ ອອກຕົນໂຍມທັງຫຼາຍ ຄັນຍັງໂສດຢູ່ກໍສະແດງວ່າໜຸ່ມ ເພິ່ນກໍ 40 ປາຍແລ້ວ ແຕ່ວ່າເບິ່ງແຍງລາຍການສະຕິມາປັນຍາເກີດ ຖືວ່າເປັນຄູ່ບຸນຄູ່ບາລະມີຂອງສະຕິມາປັນຍາເກີດ ກໍພ້ອມດ້ວຍອອກຕົນຍາດໂຍມທີ່ເບິ່ງແຍງຊ່ອຍ ເປັນທັງຄອບຄົວແມ່ປານີ ພໍ່ສີແກ້ວ ທີ່ເປັນທັງຄອບຄົວແມ່ບົວຄຳ ຫຼືແມ່ຈັນໄຕ ອອກຕົນຍາດໂຍມທຸກຄົນນັ້ນແຫຼະ ທີ່ມີສ່ວນກ່ຽວຂ້ອງໃນລາຍການສະຕິມາປັນຍາເກີດ ໂດຍສະເພາະຄື້ນ 95 ເກຣດເອ ພາຍໃຕ້ການເບິ່ງແຍງປົກປັກຮັກສາຂອງພໍ່ອອກບູຣາຕິໂນ. ພໍ່ອອກບູຣາຕິໂນກໍຖືວ່າເປັນຄົນໜຸ່ມຍຸກໃໝ່ ຄັນຜູ້ໃດຟັງເພງຍຸກໃໝ່ ເພງສະຕິງ ກໍຊິຮູ້ຈັກພໍ່ອອກບູຣາຕິໂນ. ເພິ່ນເປັນຜູ້ເບິ່ງຜູ້ແຍງ ແລະກໍໃຫ້ມີລາຍການສະຕິມາປັນຍາເກີດສືບຕໍ່ມາຕັ້ງແຕ່ 95 ເລີ່ມຕົ້ນມາຈົນເຖິງປັດຈຸບັນ ແລ້ວກໍລາຍການອາດຕະມາສີນິນທີ່ເວົ້າຢູ່ຕະຫຼອດ ຢ້ານອອກຕົນຍາດໂຍມລືມວ່າລາຍການສະຕິມາປັນຍາເກີດກໍຖືວ່າເປັນຄວາມຄິດມາຈາກ ໂດຍສະເພາະອອກຕົນຍາດໂຍມຜູ້ເປັນຜູ້ໃຫຍ່ທາງວິທະຍຸກະຈາຍສຽງແຫ່ງຊາດ ຢາກໃຫ້ມີລາຍການສະຕິມາປັນຍາເກີດ ກໍມີສະຕິມາປັນຍາເກີດຈົນເຖິງປັດຈຸບັນ. ຫຼາຍຄົນກໍຖາມ ຫຼາຍຄົນກໍເວົ້າ ອາຈານທິສຸກ ຢາກໃຫ້ມີລາຍການສະຕິມາປັນຍາເກີດຈັ່ງຊີ້ຕະຫຼອດ ອາດຕະມາກໍຈັ່ງວ່າດຳເນີນຕະຫຼອດ ດ້ວຍເດດແຫ່ງບຸນກຸສົນຄຸນງາມຄວາມດີທີ່ມີຄູບາອາຈານເພິ່ນໄດ້ເມດຕາເຂົ້າມາ ໂດຍບໍ່ໄດ້ມີວັດຖຸອີ່ຫຍັງ ອອກຕົນໂຍມທັງຫຼາຍມາດ້ວຍໃຈ ບໍ່ໄດ້ຖວາຍຫຍັງ ແຕ່ວ່າເພິ່ນກໍມາເຮັດໜ້າທີ່ຄູ່ມື້ ອັນນີ້ເປັນບຸນຂອງເຮົາ ເປັນໂຊກຂອງເຮົາ ອອກຕົນໂຍມທັງຫຼາຍ ບໍ່ໄດ້ຖວາຍຫຍັງເພິ່ນ ແຕ່ວ່າເພິ່ນກໍມາເຮັດໜ້າທີ່ ບໍ່ໄດ້ຂາດຕົກບົກຜ່ອງ ອາດຕະມາກໍຖືວ່າອຸ່ນໃຈ ທີ່ມີຄູບາອາຈານເພິ່ນເປັນຮົ່ມໂພຮົ່ມໄຊ ແລ້ວກໍໄດ້ມາເຮັດໜ້າທີ່ໃນການຂັບເຄື່ອນຫຼັກທຳຄຳສັ່ງສອນ ເອົາສິ່ງທີ່ຖືກຕ້ອງມາໃຫ້ແກ່ອອກຕົນໂຍມທັງຫຼາຍ. ອອກຕົນໂຍມທັງຫຼາຍກໍຢ່າລືມທົບທວນເຈົ້າຂອງວ່າ ສະຕິມາປັນຍາເກີດ ຄືເອົາຄວາມຖືກຕ້ອງ ບໍ່ເອົາຄວາມຖືກໃຈ ບໍ່ໄດ້ເອົາຄວາມຖືກໃຈ ບໍ່ໄດ້ມາເອົາໃຈຜູ້ນັ້ນ ບໍ່ໄດ້ມາເອົາໃຈຜູ້ນີ້ ຖືກຄືຖືກ ຜິດຄືຜິດ. ບາງສິ່ງບາງຢ່າງມັນອາດຊິຂາດຕົກບົກຜ່ອງ ອາດຊິບໍ່ສົມບູນແບບ ແຕ່ວ່າຈັ່ງໃດກໍຢ່າ ອາດຕະມາຢາກໃຫ້ເຮົາຟັງ ແລະໃຫ້ເຮົາຄິດ ໃນຂະນະທີ່ຟັງກໍຕັ້ງໃຈຟັງ. ຄຳວ່າຕັ້ງໃຈຟັງບໍ່ໝາຍຄວາມວ່າບໍ່ໃຫ້ເຮັດຫຍັງດອກ ອອກຕົນໂຍມທັງຫຼາຍ. ອາດຊິນັ່ງຟັງແບບນິ່ງໆ ຫຼືວ່າອາດຊິກຳລັງຕື່ນມາຕອນເຊົ້າຈັ່ງຊີ້ ອາດຂະໝົກຂະໝົມຢູ່ກັບວຽກກັບງານ ປັດກວາດເຮືອນຊານ ເອົາໂທລະສັບໜິບໃສ່ຫູ ບໍ່ ຫຼືວ່າຟັງນຳກັນເປັນຄອບຄົວ ຫຼືວ່າລ້າງຖ້ວຍລ້າງບ່ວງ ຕຽມເຂົ້າປາອາຫານ ຕຽມອາຫານຫວານຄາວ ຊິໄປວັດໄປວາ ຕຽມເຂົ້າຕຽມນ້ຳໃຫ້ພໍ່ໃຫ້ແມ່ໄດ້ໃສ່ບາດຢາດນ້ຳ. ລູກຫຼານເຍົາວະຊົນນະ ຕື່ນມາກຳລັງນັ່ງອ່ານໜັງສືຢູ່ໃນຫ້ອງ ເລີຍຟັງໄປນຳ. ຫຼາຍຄົນລູກຫຼານໄດ້ຟັງ ເດັກນ້ອຍເຮົາຟັງຢູ່ ຟັງໄປນຳ ອາດຊິອ່ານໜັງສືໄປນຳ ແຕ່ວ່າກໍຈັ່ງໃດກໍໃຫ້ເປັນບຸນເປັນອານິສົງແກ່ເຮົາ ເພາະວ່າເຮົາປະຕິເສດບໍ່ໄດ້. ເຮົາອາດຈະ ຍາມເຮົາມີຄວາມສຸກ ຍາມເຮົາມີຄວາມສະບາຍ ຍາມເຮົາບໍ່ມີຄວາມໂສກ ຍາມເຮົາບໍ່ມີຄວາມເຫງົາ ຍາມເຮົາບໍ່ມີຄວາມເສົ້າ ເຮົາອາດຊິສະບາຍໆ ແຕ່ວ່າມັນຈຳເປັນ ອອກຕົນໂຍມທັງຫຼາຍ ຈຳເປັນທີ່ເຮົາທັງຫຼາຍຕ້ອງໄດ້ຮຽນຮູ້ໄວ້ ຈຳເປັນທີ່ເຮົາທັງຫຼາຍຕ້ອງໄດ້ສຶກສາ ມັນຈຳເປັນຕໍ່ຊີວິດຂອງເຮົາ. ອາດຕະມາຊິເວົ້າຢູ່ຕະຫຼອດວ່າ ກາຍມີທີ່ພັກພາອາໄສຄືເຮືອນ ໃຈກໍຍ່ອມມີທີ່ພັກພາອາໄສຄືກັນ ນັ້ນຄືທຳມະ. ຄຳວ່າທຳມະໃນທີ່ນີ້ ອອກຕົນຍາດໂຍມທີ່ເປັນຕ່າງສາສະນິກ ອາດກຳລັງຟັງຢູ່ ເອົ້າ ທຳມະ ທີ່ຈິງທຳມະນະຄືທຳມະຊາດ ບໍ່ໄດ້ໝາຍຄວາມວ່າເປັນຂອງທີ່ພະພຸດທະເຈົ້າເພິ່ນກຳນົດຂຶ້ນມາ. ເພິ່ນບອກມັນມີຕາມທຳມະຊາດ ແລ້ວເພິ່ນເປັນໄພໂອເນຍ ເພິ່ນເປັນພຽງຜູ້ໄປຄົ້ນມາຫາ. ຄັນທ່ານນັບຖື ທ່ານເປັນສາສະນິກອື່ນ ກະໃນຄຳສອນຂອງທ່ານກໍເປັນທຳມະ ນັ້ນຄືສິ່ງທີ່ແນະນຳທ່ານໃຫ້ໄດ້ສ້າງສັນຄຸນງາມຄວາມດີ, ໃຫ້ໄດ້ຮູ້ຈັກເອື້ອເຟື້ອເຜື່ອແຜ່ຕໍ່ຊາດ ຕໍ່ບ້ານ ຕໍ່ເມືອງ, ໃຫ້ຮູ້ຈັກເບິ່ງແຍງປົກປັກຮັກສາ. ເພາະສະນັ້ນນີ້ ອອກຕົນໂຍມເຮົາຄືກັນ, ໂດຍສະເພາະຄົນລາວຂອງເຮົາ, ເຮົາມີພື້ນ, ເຮົາມີວັດທະນະທຳ, ເຮົາມີສາສະໜາຄູ່ກັບຊີວິດເຮົາມາຕັ້ງແຕ່ນ້ອຍຈົນໃຫຍ່. ແຕ່ນ້ອຍພໍ່ແມ່ພາເຂົ້າວັດ, ວັດສະໄໝກ່ອນນີ້ເປັນທັງໂຮງຮຽນ ແລ້ວກໍເປັນທັງບ່ອນພັກພາອາໄສທຸກຢ່າງ. ແຕ່ວ່າຄູ່ມື້ນີ້ ລະບົບການສຶກສາອາດຊິອອກໄປໄກວັດ, ອາດຊິໄປນອກວັດ, ແຕ່ວ່າເຮົາກໍຍັງມີການຮ່ວມມືປະສານງານກັນ, ບໍ່ໄດ້ປະ ບໍ່ໄດ້ລະ ບໍ່ໄດ້ໄລ. ຄູບາອາຈານກໍຍັງເຮັດໜ້າທີ່ໃນການຂັບເຄື່ອນ. ຄູບາອາຈານພະສົງສະໄໝກ່ອນເປັນທັງພະ ເປັນທັງອາຈານສອນ, ແຕ່ຄູ່ມື້ນີ້ກໍຍັງເປັນທັງຄູບາອາຈານ ເປັນທັງພະ ເປັນທັງອາຈານສອນຄືກັນ ອອກຕົນໂຍມທັງຫຼາຍ. ມີການເບິ່ງແຍງ ການປະສົມປະສານກັນ, ບາງຄັ້ງບາງບ່ອນເຮົາຊິເຫັນໄປຕາມໂຮງຮຽນ ຫຼືວ່າຕາມວິທະຍາໄລ ກໍມີຄູບາອາຈານເຮົາໄປສອນນຳກໍມີ. ອັນນີ້ກໍອະນຸໂມທະນາສາທຸນຳ. ເຮົາຈັ່ງໃດກໍຢ່າ ອອກຕົນໂຍມທັງຫຼາຍ, ເຖິງເຮົາອາດຊິພົບພໍ້ບັນຫາຕ່າງໆ ເລື່ອງຕ່າງໆໃນຊີວິດ ເຮົາອາດຊິບໍ່ໄດ້ດັ່ງໃຈທຸກຢ່າງ, ໂດຍສະເພາະໃນສັງຄົມປັດຈຸບັນນີ້ ໃກ້ຊິຮອດເດືອນເມສາ ຫຼືວ່າເດືອນ 4 ນີ້ ກໍຖືວ່າເປັນໄລຍະເວລາທີ່ວ່າຮີດທີ 5 ຄືບຸນປີໃໝ່ ຫຼືວ່າບຸນກຸດສົງການ ໃກ້ຊິເຂົ້າມາຮອດແລ້ວ. ນາງສັງຂານນະຄອນຫຼວງວຽງຈັນກໍໄດ້ປະກວດໄປເປັນທີ່ສຳເລັດເສັດສິ້ນຮຽບຮ້ອຍແລ້ວ, ກໍມີແຕ່ຕຽມໃຊ້ງານເທົ່ານັ້ນ. ອັນນີ້ນີ້ຕຽມວຽກຕຽມການ ຕຽມງານ ຕຽມພັດທະນາ ຕຽມຈິດຕຽມໃຈ. ໃກ້ຊິມາຮອດປີໃໝ່ ໃກ້ຊິຮອດປີໃໝ່ລາວແລ້ວ, ບາງຄົນກໍວາງແຜນຊິໄປສ້າງສັນຄຸນງາມຄວາມດີ. ປີໃໝ່ສາກົນໄດ້ເວົ້າແລ້ວ, ບາງຄົນກໍວາງແຜນ ຈັກວາງແຜນອີ່ຫຍັງລະ, ວາງແຜນບໍ່ຮູ້ນຳ. ແຕ່ກໍເປັນຄວາມສຸກຂອງອອກຕົນຍາດໂຍມ, ອາດຕະມາບໍ່ວ່າດອກ. ເປັນຄວາມສຸກຂອງອອກຕົນຍາດໂຍມ, ແຕ່ວ່າສຳຄັນທີ່ສຸດກໍຢາກໃຫ້ມີສະຕິເດີ, ໂດຍສະເພາະປີໃໝ່. ປີໃໝ່ໃກ້ຊິມາຮອດມາເຖິງແລ້ວ, ຈັ່ງໃດກໍພາກັນຕັ້ງຈິດຕັ້ງໃຈ ນ້ອມຈິດນ້ອມໃຈ ຢ່າປະໝາດຂາດສະຕິ. ການວາງແຜນຂອງເຮົາກໍຕ້ອງວາງແຜນໃຫ້ຖືກ, ຊິໄປທຳບຸນຢູ່ໃສ, ຊິໄປສັກກາລະບູຊາ, ຊິໄປຢ້ຽມຢາມພໍ່ແມ່ຢູ່ບ້ານບໍ່ ຫຼືວ່າຊິໄປເຮັດຫຍັງປີນີ້ ມັນເປັນປະໂຫຍດທີ່ສຸດ. ປີໃໝ່ລາວມາຮອດມາເຖິງ, ບໍ່ແມ່ນຊິວາງແຜນໄວ້ ໂອ້ ປີນີ້ຊິເອົາກະບັງນ້ຳໃຫຍ່ໆ ເອົາສີຫຼາຍໆ ເອົານ້ຳແຂງກ້ອນໃຫຍ່ໆ ແກວ່ງໄປລະຫົວແຕກໂລດ. ອັນນີ້ສະແດງວ່າວາງແຜນບໍ່ຖືກ, ວາງແຜນບໍ່ຖືກແຫຼະ. ຄັນວາງແຜນນີ້ເສຍເລີຍ. ໂດຍສະເພາະໃກ້ຊິຮອດປີໃໝ່ນີ້ ອອກຕົນຍາດໂຍມທັງຫຼາຍ ກໍໃຜກໍປຸບປັບ ປຸບປັບ ປຸບປັບ ຟ້າວເຮັດບຸນ, ຂ້ອຍກໍຢາກເຮັດ ເຈົ້າກໍຢາກເຮັດ, ຊິເປັນຜູ້ສູດມົງຄຸນບໍ່ ສູດອີ່ຫຍັງ ຕ້ອງໄດ້ເຮັດກ່ອນ. ເພາະວ່າຮອດມື້ແລ້ວ ວັນທີ 10 ປາຍນີ້ ຜູ້ນັ້ນກໍຢາກເຮັດ ຜູ້ນີ້ກໍຢາກເຮັດເນາະ, ມັນເອົາໄປເອົາມາ ມັນຕຳກັນ. ບັດນີ້ຕ້ອງໄດ້ເຮັດກ່ອນ, ເລີ່ມຕົ້ນແຕ່ເດືອນນີ້ໄປ, ຈົນບໍ່ແມ່ນແຕ່ເດືອນນີ້ ຕັ້ງແຕ່ທ້າຍເດືອນ ເດືອນມີນານີ້ ອອກຕົນຍາດໂຍມກໍເລີ່ມແລ້ວ, ແຕ່ລະບ່ອນໄປຫັ້ນໄປນີ້ ມີນັ້ນມີນີ້ ມີສິລະວັດ ພໍ່ອອກສິລະວັດ ຜູ້ເປັນນຳພາທາງພິທີທາງສາສະໜາ ກໍຕອນນີ້ງານກໍເລີ່ມຫຼາຍ, ຜູ້ນັ້ນຈອງ ຜູ້ນີ້ຈອງ ແລ້ວງານຕຳກັນ, ບາງເທື່ອກໍໄດ້ອອກຄິວປານນັກຮ້ອງ. ຄູບາອາຈານຄືກັນ ອອກຕົນໂຍມທັງຫຼາຍ. ເພາະສະນັ້ນມື້ນີ້ນີ້ ອາດຕະມາຈຶ່ງມີສິ່ງໜຶ່ງທີ່ຢາກມາເວົ້າມາກ່າວ ເພື່ອໃຫ້ຂໍ້ຄິດເຕືອນຈິດຕະກິດໃຈ ແລະ ໃຫ້ສະຕິແກ່ອອກຕົນຍາດໂຍມທັງຫຼາຍ ຜູ້ທີ່ກຳລັງຈະສ້າງສັນຄຸນງາມຄວາມດີ ໂດຍສະເພາະປີໃໝ່ ປີໃໝ່ລາວໃກ້ຊິມາຮອດມາເຖິງນີ້. ປີໃໝ່ລາວກໍຖືວ່າບໍ່ມີແຕ່ປີໃໝ່ ກໍບໍ່ມີແຕ່ບ້ານເຮົາ ອອກຕົນໂຍມທັງຫຼາຍ, ຂະເໝນກໍມີ ໄທກໍມີ ສິບສອງປັນນາກໍມີ. ປີໃໝ່ນີ້ຖືວ່າໃນທາງເຮົານີ້ມີຄືກັນ ເຂົາເຈົ້າກໍມີຄືກັນ, ແຕ່ວ່າເປັນບຸນ ຖືວ່າເປັນວັດທະນະທຳປະເພນີອັນດີງາມທີ່ສືບກັນມາຕັ້ງແຕ່ອະດີດຈົນເຖິງປັດຈຸບັນ. ບໍ່ມີໃຜຈົດລິຂະສິດໄດ້ດອກ ອອກຕົນໂຍມທັງຫຼາຍ, ມີແຕ່ເຮົານີ້ຈົດລິຂະສິດໃສ່ຫົວໃຈ. ເປັນປະເພນີ ເປັນຮີດ 12 ແລ້ວກໍບຸນທີ່ເຮົາພະຍາຍາມດຶງເຂົ້າມາກ່ຽວຂ້ອງກັບພຸດທະສາສະໜາ. ອາດຕະມາຢາກຝາກໄວ້ຈັ່ງໜຶ່ງ ອອກຕົນໂຍມທັງຫຼາຍ, ຊິເປັນແຕ່ລະວັດແຕ່ລະບ້ານກໍດີ, ໂດຍສະເພາະເຖົ້າແກ່ແນວໂຮມ ທັງຜູ້ເປັນສິລະວັດ ແລ້ວກໍຄູບາອາຈານ ກໍຂໍຄວາມເມດຕາເພີ່ມນຳກັນນະ, ຂໍຄວາມເມດຕາເພີ່ມນຳ, ໂດຍສະເພາະບຸນປີໃໝ່ນີ້ ຢາກໃຫ້ເປັນໃນຮູບແບບຂອງສ້າງປະໂຫຍດໃຫ້ແກ່ອອກຕົນໂຍມຫຼາຍໆ. ແຕ່ລະປີນີ້ມາສັງເກດເບິ່ງແລ້ວກະບຸນປີໃໝ່ກະໜ້າຕົກໃຈຈັ່ງໜຶ່ງ ຕັ້ງແຕ່ອະດີດມາຈົນເຖິງປັດຈຸບັນ ເຂົ້າໄປແຕ່ລະວັດນີ້ ອັນທີ່ຈິງຜູກແຂນກໍທຳມະດາ ກໍຍັງບໍ່ເຖິງຂັ້ນວ່າໜັກດອກ ແຕ່ວ່າພຸດທະເຈົ້າເພິ່ນກໍບໍ່ໄດ້ເວົ້າເລື່ອງຜູກແຂນຜູກຫຍັງດອກ ແຕ່ວ່າມັນກໍເປັນປະເພນີທີ່ເຮົາສືບມາ ມັນບໍ່ເສຍຫາຍ ກໍບໍ່ເຖິງຂັ້ນວ່າມີບັນຫາຫຍັງດອກ ຕົນໂຍມທັງຫຼາຍ. ແຕ່ວ່າເລື່ອງ ມາສັງເກດເບິ່ງແລ້ວ ໄປແຕ່ລະບ່ອນນີ້ກໍໜ້າເສົ້າໃຈຈັ່ງໜຶ່ງວ່າ ເອີ ຄູບາອາຈານ ຫຼືອອກຕົນຍາດໂຍມເຮົາບໍ່ເບິ່ງບໍ່ ຫຼືຈັ່ງໃດ? ໂດຍສະເພາະປີໃໝ່ນີ້ເຂົ້າວັດໄດ້ກໍແທນທີ່ຈະໄດ້ຍິນສຽງຄູບາອາຈານ ໄດ້ຍິນສຽງທຳມະສາລະ ແຕ່ວ່າກໍໄດ້ຟັງເພງ ຈັກເພງອີ່ຫຍັງ ຢາເພງອີ່ຫຍັງ ມີຄົບທຸກຢ່າງໄປ. ບາງບ່ອນກໍທັງຂາຍເຄື່ອງ ທັງລຳວົງນຳກໍມີ ບາງເທື່ອໃນວັດ ມັນກໍໜ້າເບິ່ງແລ້ວ ຄັນເບິ່ງໃນຮູບແບບຂອງໂລກມັນທຳມະດາ ຕົນໂຍມທັງຫຼາຍ. ຄັນເບິ່ງໃນຮູບແບບຂອງທຳແລ້ວ ມັນກໍໜ້າເສົ້າຈັ່ງໜຶ່ງວ່າ ເອ ເປັນຫຍັງນໍ ເຮົາໃນຖານະທີ່ວ່າເຮົາເປັນຊາວພຸດ ເຮົາກໍບໍ່ຮູ້ຈັກສະຖານທີ່ ຮູ້ຈັກຊຸມຊົນ ສະຖານທີ່ໃນວັດຄວນເປັນບ່ອນແນວໃດ ຄວນເປັນບ່ອນຈັ່ງໃດ ເປັນຫຍັງເຮົາຄືບໍ່ເບິ່ງບໍ່ແຍງຊ່ອຍກັນ. ສົມມຸດວ່າແຂກຕ່າງປະເທດເຂົາມາເຫັນວ່າເຮົາປະກາດບອກຕ່າງປະເທດໄປວ່າ ເອ ລາວມີວັດທະນະທຳປະເພນີອັນດີງາມ ໂດຍສະເພາະບຸນປີໃໝ່ລາວນີ້ ຄົນລາວຫຼິ້ນມີກິລິຍາມາລະຍາດຮຽບຮ້ອຍ ອ່ອນນ້ອມຖ່ອມຕົນ ບໍ່ໄດ້ຫຼິ້ນເຈັບຫຼິ້ນປວດ ໄປຕາມວັດຕາມວາກໍເຫັນຄວາມເປັນລະບຽບຮຽບຮ້ອຍ. ແຕ່ກົງກັນຂ້າມມັນບໍ່ຄືເຮົາເວົ້າ ເຮົາເວົ້າມັນງາມອອກ ຕົນໂຍມທັງຫຼາຍ ແຕ່ໄປເບິ່ງພຶດຕິກຳແລ້ວມັນບໍ່ງາມ ມັນເຮັດໃຫ້ເຮົາເກີດມີບັນຫາຂຶ້ນມາໄດ້ ໂດຍສະເພາະຄືດັ່ງທີ່ອາດຕະມາໄດ້ບອກ ໄດ້ຂຶ້ນໄປໃນເບື້ອງຕົ້ນນຳວ່າ ເຮົາຊິເບິ່ງຄົນແຕ່ພາຍນອກບໍ່ໄດ້ ຕາບໃດທີ່ເຮົາຍັງບໍ່ຮູ້ພາຍໃນຂອງເຂົາເຈົ້າ. ເພາະສະນັ້ນພຸດທະສາສະໜານີ້ ອາດຕະມາຈຶ່ງເວົ້າຕະຫຼອດວ່າ ພຸດທະສາສະໜາສອນເລື່ອງການພັດທະນາພາຍໃນ ຄືພັດທະນາຫູ ຕາ ດັງ ລີ້ນ ກາຍ ໃຈ ຄືພັດທະນາພາຍໃນ ບໍ່ແມ່ນວ່າສອນເລື່ອງການພັດທະນາພາຍນອກ. ພາຍນອກມັນມີປະໂຫຍດບໍ່? ມັນກໍມີປະໂຫຍດ ຖ້າເຮົາໃຊ້ເປັນ ຊິເປັນຮູບ ສຽງ ກິ່ນ ລົດ ໂຜດຖະພະ ທຳມາລົມ ຫຍັງຕ່າງໆ ມັນກໍມີປະໂຫຍດ ແຕ່ວ່າປະໂຫຍດມັນ ຄັນເຮົາ ມັນມີ ຄັນເຮົາໃຊ້ສອຍມັນຢ່າງມີສະຕິ ມັນກໍບໍ່ມີບັນຫາ. ຄັນພາຍໃນເຮົາສົມບູນແບບ ໂດຍສະເພາະຫູ ຕາ ດັງ ລີ້ນ ກາຍ ໃຈ ເຮົາບໍ່ມີບັນຫາແລ້ວ ມັນກໍບໍ່ມີບັນຫາ. ຄູບາອາຈານເພິ່ນຊິບອກຕະຫຼອດວ່າ ຄົນເຮົານີ້ເປັນໂລກ. ເຮົາອາດຊິວ່າ ໂອ້ ຂ້ານ້ອຍສົມບູນແບບອາຈານ ຂ້ານ້ອຍສຸຂະພາບຂ້ານ້ອຍນີ້ສົມບູນແບບ ຢູ່ດີມີແຮງ ບໍ່ເຄີຍເຈັບເຄີຍເປັນ ບໍ່ເຄີຍເຂົ້າໂຮງໝໍ ໂຮງໝໍ. ແຕ່ວ່າພຸດທະອົງເພິ່ນບອກວ່າ ຄົນເຮົານີ້ເປັນໂລກຢູ່ສອງໂລກ. ຕົງນີ້ອອກຕົນນິຍົມສົງໄສ ແຕ່ວ່າກໍຊິສະຫຼຸບໄດ້ ອາດຕະມາເຊື່ອວ່າອອກຕົນນິຍົມທຸກຄົນຮູ້. ໂລກສອງໂລກຄືຫຍັງ? ໂລກທີໜຶ່ງຄືໂລກທາງກາຍ. ໂລກທາງກາຍນີ້ເຮົາອາດຊິບໍ່ເຄີຍເຈັບເຄີຍເປັນ ສຸຂະພາບແຂງແຮງສົມບູນແບບ ຮັກສາສຸຂະພາບດີ. ແຕ່ວ່າໂລກທາງໃຈນີ້ບໍ່ມີໃຜປະຕິເສດໄດ້ ອອກຕົນໂຍມທັງຫຼາຍ. ອອກຕົນໂຍມເຂົ້າໃຈໂລກທາງໃຈ ມີຢູ່ສອງໂລກ ໂລກທາງກາຍກັບໂລກທາງໃຈ. ໂລກທາງໃຈຄືຫຍັງ? ໂລກຄວາມບໍ່ພໍໃຈ ໂລກຄວາມງ່ວມເຫງົາ ໂລກຄວາມເສົ້າຄວາມຊຶມ ໂລກທີ່ວ່າບຽດບຽນອິດສາລິດສະຍາ ໂລກທີ່ວ່າບໍ່ຮູ້ຈັກພໍ ໂລກທີ່ອີ່ຫຍັງມັນຫຼາຍຢ່າງ. ອັນນັ້ນໂລກທາງໃຈມັນມີຫຼາຍຢ່າງ. ເພາະສະນັ້ນໂລກທາງກາຍນີ້ເຮົາສາມາດຮັກສາໄດ້ດ້ວຍຢາພາຍນອກ, ແຕ່ວ່າໂລກທາງໃຈນີ້ ເຮົາຊິຮັກສາໄດ້ ເຮົາຕ້ອງໃຊ້ທຳມະໂອສົດເຂົ້າໄປຮັກສາ. ອັນນີ້ເພາະສະນັ້ນເຮົາຕ້ອງເບິ່ງ ຮູ້ຈັກທີ່ວ່າປັບປຸງພຶດຕິກຳເຈົ້າຂອງ ຢ່າໃຫ້ມັນແກ່ລາມໄປ. ຄົນເຮົາເລີ່ມຕົ້ນຈາກພຶດຕິກຳ ຈາກພຶດຕິກຳກາຍເປັນຄວາມຊິນເຄີຍ, ຈາກຄວາມຊິນເຄີຍກາຍເປັນນິໄສ, ຈາກນິໄສກາຍເປັນອຸປະນິໄສ. ຄືປະພຶດຄືຫຍັງ? ຄືກັນກັບ ເວົ້າອະນຸຍາດນຳອອກຕົນໂຍມທັງຫຼາຍ ຄືກັນກັບລູກຫຼານເຮົາບໍ່ເຄີຍສູບຢາ ລະຮຽນສູບຢານີ້ແຫຼະ. ໝູ່ບອກສູບໂລດນາ ທຳອິດມັນອາດຊິສະໝັກ ມັນຊິສະໝັກບໍ່ເປັນຫຍັງດອກ ແຕ່ວ່າມັນກໍບໍ່ຕາຍຍ້ອນດອກ. ຄືກັນກັບຮຽນເອົາຄວັນອອກທາງດັງນີ້ ສູບໂລດ ສູບໂລດ. ບາງຄົນກໍເອົາຄວັນອອກທາງດັງບໍ່ເປັນ ເອົາຄວັນອອກທາງດັງ ໂອ້ຍ ແສບຕາຍແທ້ ແສບແທ້ແສບວ່າ. ແຕ່ວ່າເຮັດເລື້ອຍໆ ມັນກໍກາຍເປັນຄວາມເຄີຍຊິນ ສາມາດເອົາອອກທາງດັງໄດ້. ຄືກັນກັບກິນເຫຼົ້ານະ ກິນທຳອິດ ໂອ້ຍ ບີບຄໍບີບຄາງບີບດັງ ໄໝ້ຈວດໆລົງໄປ ທຳອິດນີ້ທຳມະດາ. ແຕ່ວ່າກິນໄປເລື້ອຍໆ ກາຍເປັນຄວາມເຄີຍຊິນ ນີ້ຊິນ ແລ້ວກາຍເປັນນິໄສ. ບາດນີ້ນິໄສເຄີຍກິນແລ້ວ ເລີກວຽກເລີກງານກໍຕ້ອງໄດ້ກິນ ກັບເມືອເຮືອນເມືອຊານນີ້ກໍຕ້ອງໄດ້ກິນ ຫຼືວ່າເຄີຍຊຸມແຊວແລ້ວ ເລີກວຽກເລີກງານກໍຕ້ອງໄດ້ໄປຊຸມໄປແຊວຊະກ່ອນ ຈັ່ງກັບບ້ານກັບເຮືອນ. ອັນນີ້ກາຍເປັນຄວາມເຄີຍ ກາຍເປັນນິໄສ. ຈາກນິໄສແລ້ວເປັນຈັ່ງໃດ? ກຳນົດອຸປະນິ ເປັນອຸປະນິໄສ. ອຸປະນິໄສນີ້ອາດຕະມາຊິເວົ້າຢູ່ຕະຫຼອດວ່າ ຄັນເວົ້າພາສາພະເປັນອຸປະນິໄສ ຄືເຄື່ອງດອງທີ່ມັນສະສົມໝັກໝົມມາ. ອຸປະນິໄສນີ້ເວົ້າພາສາໂລກທົ່ວໄປວ່າສັນດານ. ຈາກອຸປະນິໄສນີ້ຊິກຳນົດຊະຕາຊີວິດຂອງເຮົາ. ຄືກັນກັບເຮົາເຄີຍເມົານີ້ ມັນເປັນສັນດານ ເປັນອຸປະນິໄສແລ້ວເລີກຍາກ. ເຄີຍເມົາຈັ່ງໃດກໍເມົາຢູ່ຈັ່ງຊັ້ນ. ຫົວແປຫົວແປດ ວິວັດທະນາການຂອງການເມົາ. ຈອກໜຶ່ງຫູສັ່ນຈອງລອງ, ຈອກສອງຫູສັ່ນຈີຫຼີ, ຈອກສາມເຫັນແມງວັນກໍເປັນແມງໝີ່, ຈອກສີ່ ຈອກຫ້າ ເຫັນເມຍຖືພ້າມາກໍຄິດວ່າໄມ້ແສ້. ມັນເອົາໄປເອົາມາ ມັນກໍເລີຍ ມັນເປັນອຸປະນິໄສ. ອຸປະນິໄສກຳນົດຊະຕາຊີວິດຂອງເຮົາ. ຄວາມເມົາເຮັດໃຫ້ທຸກບໍ່ເຊົາຈັກເທື່ອ. ຢາກມີກໍບໍ່ມີ, ຢາກມີຊັບສົມບັດທີ່ສົ່ງລູກສົ່ງເຕົ້າຮຽນ, ຢາກສ້າງບຸນສ້າງກຸສົນຄືເພິ່ນກໍບໍ່ໄດ້ສ້າງ. ອາດຕະມາເຄີຍໄປພົບຄົນຂີ້ເມົາຜູ້ໜຶ່ງ, ເວົ້າອະນຸຍາດນຳອອກຕົນໂຍມທັງຫຼາຍ, ເຄີຍບວດນີ້ແຫຼະ, ເຄີຍບວດມາແລ້ວ. ມັນກໍຊິເລົ່າມາ ໂອ້ ຂ້ານ້ອຍເຄີຍບວດຈັ່ງຊັ້ນຈັ່ງຊີ້ ຢູ່ຫັ້ນຢູ່ນີ້ແຕ່ກ່ອນເດ້. ເວົ້າເລື່ອງສິນມາ, ເວົ້າເລື່ອງສິນຕັ້ງແຕ່ຂໍ້ທີ 1 ຈົນຮອດຂໍ້ສຸດທ້າຍ. ແຕ່ກ່ອນຂ້ານ້ອຍກໍບໍ່ເມົາເດ້ອາຈານ, ແຕ່ວ່າໄລຍະຫຼັງມາເຊົ້າຈິບແລງຈິບ ເອົາໄປເອົາມາຄູ່ມື້ນີ້ເລີຍກໍເມົາລຽນຕິດວ່າຊັ້ນ. ຂ້ານ້ອຍ ແຕ່ກ່ອນຂ້ານ້ອຍຮູ້ເບິດທຳມະຂໍ້ໃດ ຂ້ານ້ອຍນີ້ຮູ້ເບິດ, ຂ້ານ້ອຍເທດກໍໄດ້ແຕ່ກ່ອນ. ໄປເຫັນອາດຕະມາເທດ ໂອ້ ຂ້ານ້ອຍເທດເກັ່ງກວ່າອາຈານອີກແຕ່ກ່ອນນະ. ທຳມະຂໍ້ໃດຂ້ານ້ອຍກໍຮູ້ເບິດ, ໂດຍສະເພາະເລື່ອງອະບາຍະມຸກ. ອາດຕະມາກໍເລີຍບອກວ່າ ຄັນພໍ່ໃຫຍ່ຍັງເມົາຢູ່ ສະແດງວ່າພໍ່ໃຫຍ່ບໍ່ເຂົ້າໃຈເລື່ອງອະບາຍະມຸກ. ເວົ້ານຳຄົນຂີ້ເມົາ, ຄົນຂີ້ເມົາ, ຄົນຂີ້ເມົາສູນ ຈົນເຂົາເຈົ້າຊັດຂຸມຕາບວມ, ເຂົາເຈົ້າບໍ່ໄດ້ວ່າພະວ່າເຈົ້າ. ເປັນຕາຫົວອອກຕົນໂຍມທັງຫຼາຍ, ຄົນເຄີຍຮູ້ເລື່ອງອະບາຍະມຸກ, ຮູ້ແລ້ວວ່າອະບາຍະມຸກ, ເລື່ອງອະບາຍະມຸກເປັນປາກທາງແຫ່ງຄວາມເສື່ອມ, ເປັນປາກທາງແຫ່ງຄວາມຊິບຫາຍວາຍວອດ, ເຮົາກໍຮູ້ແລ້ວ, ແຕ່ວ່າເຮົາກໍຍັງເຮັດ, ເຮົາກໍຍັງກະທຳຢູ່. ທຸກຄົນຮູ້ເບິດ, ຮູ້ຖືກຮູ້ຕ້ອງ, ແຕ່ວ່າກໍແປກອອກຕົນໂຍມທັງຫຼາຍ, ມັນແປກຢູ່ໝ່ອງໃດ? ມັນແປກທີ່ເຮົາບໍ່ຮູ້ຈັກຮັກສາລະມັດລະວັງເຈົ້າຂອງ, ເຮົາປະໝາດຂາດສະຕິ. ສະຕິຄືຫຍັງ? ຄວາມລະນຶກໄດ້. ການເຄື່ອນໄຫວຂອງກາຍຂອງເຮົາຍັງບໍ່ຮູ້, ກາຍເຮົາຊິໄປໝ່ອງໃດ, ເຮົາຮູ້ແລ້ວໝ່ອງນັ້ນມັນເປັນໝ່ອງທີ່ຊິບຫາຍ, ແຕ່ເຮົາກໍຍັງບໍ່ຍອມຢັບຢັ້ງຊັ່ງໃຈເຈົ້າຂອງ, ກະເສຍ. ເພິ່ນຮູ້ວ່າ ເພາະສະນັ້ນ ສະຕິທີ່ພຸດທະອົງເພິ່ນຝາກໄວ້ສະເໝີ ກໍຄືເຫັນກາຍໃນກາຍ. ໃຫ້ເຫັນລົມຫາຍໃຈເຮົາ. ເວລາເຮົາຊິນອກອົກນອກໃຈນີ້ ກໍໃຫ້ເຫັນລົມ, ໃຫ້ເຫັນລົມຫາຍໃຈຂອງຄວາມນອກໃຈ. ຊິນອກໃຈໄມ່ອອກ ກໍໃຫ້ສັງເກດເບິ່ງລົມຫາຍໃຈເຈົ້າຂອງ ວ່າມັນເປັນລົມຫາຍໃຈປອມ ຫຼືລົມຫາຍໃຈແທ້. ຊິນອກໃຈບໍ່ອອກ ກໍໃຫ້ສັງເກດເບິ່ງລົມຫາຍໃຈເຈົ້າຂອງ ວ່າຄົນທີ່ຄິດຈະນອກໃຈ ລົມຫາຍໃຈມັນບໍ່ປົກກະຕິອອກຕົນໂຍມທັງຫຼາຍ. ມັນຂາດກະທ່ອນກະແທ່ນ, ມັນຄິດຢ້ານ, ຄິດຕົກອົກຕົກໃຈ. ມັນບໍ່ເຫັນກາຍໃນກາຍ. ຄືກັນກັບຄິດຊິເມົານີ້ ມັນກໍຮູ້ແລ້ວວ່າ ໂອ້ຍ ຄັນເມົານີ້ຈັ່ງໃດກໍເສຍຄັກໆເລີຍ, ຄັນເມົານີ້. ກັບເມືອເຮືອນກໍຢ້ານມາຮອດ, ກັບເມືອເຮືອນກໍຢ້ານມາຮອດຢູ່. ຈັກຊິເປົ່າເສົາໄຟຟ້າຢູ່ໝ່ອງໃດ, ຈັກຊິຂຶ້ນຮອດເຮືອນໄດ້ບໍ່, ຈັກລູກເມຍຊິກິນອີ່ຫຍັງ. ຄັນເຮົາມົວແຕ່ເມົານີ້ກໍຄິດຢູ່, ແຕ່ວ່າເຮົາບໍ່ເຫັນ, ເຮົາເຫັນເປັນບາງຄັ້ງບາງຄາວ, ແຕ່ວ່າເຮົາບໍ່ໄດ້ຝຶກເປັນປະຈຳ. ຄັນສະຕິສາມັນຊົນທົ່ວໄປທຳມະດາ ຊິຮູ້ດີຮູ້ຊົ່ວ ຮູ້ຜິດຮູ້ຖືກ, ແຕ່ວ່າການຢັບຢັ້ງຊັ່ງໃຈຍັງໜ້ອຍ. ອັນນັ້ນ ເພາະສະນັ້ນ ພຸດທະອົງເພິ່ນຍັງບອກວ່າ ສະຕິຄືເຫັນກາຍໃນກາຍ, ເຫັນເວທະນາໃນເວທະນາ, ເຫັນຄວາມພໍໃຈບໍ່ພໍໃຈທີ່ມັນເກີດຂຶ້ນ. ຄວາມພໍໃຈນັ້ນແຫຼະທີ່ມັນເກີດຂຶ້ນໃນໂຕເຮົາ, ເຮົາຮູ້ວ່າຄວາມພໍໃຈແລ້ວມັນເຮັດໃຫ້ເຮົາເສຍຄວາມເປັນຄົນ, ເສຍຄວາມເປັນມະນຸດ, ເຮົາກໍຕ້ອງຖອຍ, ເສຍມາດຕະຖານ, ເສຍເຄດິດ. ຄັນເວົ້າພາສາສະໄໝໃໝ່ເພິ່ນວ່າ ຄຳວ່າເຄດິດຄືເສຍຄວາມໜ້າເຊື່ອຖື. ເວົ້າດີໆ ອາດຕະມາໄດ້ລົມກັບອາຈານບຸນເຕີມ, ອາຈານບຸນເຕີມເພິ່ນເຮັດລາຍການຢູ່ທັງຄືນ 98 ຄືກັນ, ຖືວ່າເວລາດຽວກັນ ອອກຕົນໂຍມທັງຫຼາຍກໍສາມາດເລືອກຟັງໄດ້. ອາຈານບຸນເຕີມເພິ່ນວ່າ ໂອ້ຍ ເຮົາເປັນຜູ້ໃຫຍ່ເປັນຜູ້ນຳນີ້ ຊິໄປເຮັດທົ່ວທີບບໍ່ໄດ້, ລົດນີ້ແມ້ກະທັ່ງຊິມາຈອດຢູ່ໃນຮ້ານ ກໍຍັງເຂົາເຈົ້າຈ້ຳປ້າຍເລີຍ, ຊິມາເຮັດທົ່ວທີບເປັນໄປບໍ່ໄດ້ ເພິ່ນວ່າ. ເວລາເຮັດວຽກເຮັດງານແລ້ວ ເຖິງເວລາກໍຕ້ອງກັບ, ບໍ່ແມ່ນວ່າຊິໄປເອົາ, ບໍ່ແມ່ນວ່າຊິໄປເມົາໄປອໍແອລໍແລຢູ່ກັບເດັກນ້ອຍບໍ່ໄດ້, ເສຍມາດຕະຖານ. ຄຳວ່າມາດຕະຖານນີ້ກໍຄື ເຮົາຮູ້ຜິດຮູ້ຖືກແລ້ວ ບໍ່ໝາຍຄວາມວ່າເສຍສັກສີໄດ໋ ອອກຕົນໂຍມທັງຫຼາຍ. ເຮົາຊິໄປເຮັດທົ່ວທີບບໍ່ໄດ້. ອັນນີ້ນີ້ຄືຄວາມພໍໃຈເຫຼົ່າໃດທີ່ເກີດຂຶ້ນ ມັນເຮັດໃຫ້ເຮົາເສຍສະມະດຸນ, ກໍຕ້ອງຮູ້ຈັກເບິ່ງແຍງລະມັດລະວັງເຈົ້າຂອງ. ຄວາມພໍໃຈ ບໍ່ພໍໃຈທີ່ມັນເກີດຂຶ້ນໃນຊີວິດຂອງເຮົາ ເຮົາຕ້ອງຮູ້ຈັກລະມັດລະວັງ. ຄືເພິ່ນບອກວ່າ ນັ້ນຄືສະຕິ ເຫັນກາຍໃນກາຍ ເຫັນເວທະນາໃນເວທະນາ ເຫັນຈິດໃນຈິດ. ຈິດຂອງເຮົາມັນຄິດເລື່ອງໃດ ຄິດເລື່ອງອະກຸສົນບໍ ຄິດເລື່ອງອີ່ຫຍັງຕ່າງໆ ທີ່ມັນບໍ່ຖືກບໍ່ຕ້ອງ ຄິດມິດສາທິດຖິ ຄິດເຫັນຜິດນີ້ ເຮົາຕ້ອງຮູ້ຈັກລະມັດລະວັງເບິ່ງຈິດເຈົ້າຂອງໃຫ້ໄດ້. ເຫັນທຳໃນທຳ ຄືເຫັນວ່າທຸກສິ່ງທຸກຢ່າງມັນບໍ່ທ່ຽງແທ້ແນ່ນອນ ຊິມ່ວນມັນກະຕາຍຄືເກົ່າ ຊິບໍ່ມ່ວນມັນກະຕາຍຄືເກົ່າ. ຄວາມມ່ວນໝົດໄປ ຄວາມທຸກກະຕາມມາ ຄວາມທຸກໝົດໄປ ຄວາມມ່ວນກະຕາມມາ ມັນຊິ ເພາະສະນັ້ນເພິ່ນຈຶ່ງບອກໃຫ້ລະຄວາມເພີດເພີນທັງຫຼາຍທັງປວງທີ່ມັນເກີດຂຶ້ນ. ແຕ່ບາງຄົນອາດຊິບອກວ່າ ເກີດມາໃນໂລກນີ້ມັນຕ້ອງໄດ້ມ່ວນໄດ້ຊື່ນອາຈານ ມັນເປັນຄວາມສຸກສ່ວນຕົວ ມັນເປັນຄວາມສຸກສ່ວນບຸກຄົນ ອາຈານຢ່າເວົ້າເປັນຫຼາຍ ວ່າຖຽງຄູບາອາຈານ. ຖຽງກໍບໍ່ເປັນຫຍັງດອກ ຕົນໂຍມທັງຫຼາຍມີສິດຖຽງ ແຕ່ວ່າຖຽງແລ້ວຕ້ອງຮູ້ຈັກປະພຶດປະຕິບັດ. ຄັນຖຽງແລ້ວບໍ່ຮູ້ຈັກປະພຶດປະຕິບັດແລ້ວມັນເສຍປະໂຫຍດ. ອັນນີ້ອອກຕົນໂຍມທັງຫຼາຍກໍຕ້ອງຮູ້ຈັກລະມັດລະວັງເຈົ້າຂອງ. ອັນນີ້ຄືສະຕິ. ສຳປະຊັນຍະຄືຫຍັງ? ຮູ້ການເຄື່ອນໄຫວ ຮູ້ການເຄື່ອນໄຫວ ຊິຢືນ ຊິຍ່າງ ຊິນັ່ງ ຊິນອນ ຊິໄປທາງໃດ ຊິຍ່າງ ຊິຄູ່ ຊິຢຽດ ຊິເອົາມືໄປຕີປາກໃຜ ຊິປ້ອຍໃຜ ຊິດ່າໃຜ ຊິຍ່າງເຂົ້າບ່ອນໃດທີ່ມັນເປັນປາກທາງແຫ່ງຄວາມເສື່ອມ ເປັນປາກທາງແຫ່ງຄວາມຊິບຫາຍວາຍວອດ. ເຮົາກໍຕ້ອງມີສຳປະຊັນຍະ ຄືຄວາມຮູ້ໂຕເຈົ້າຂອງ ຮູ້ວ່າເຮົາເປັນໃຜ ເຮົາເປັນຜູ້ໃດ ເຮົາເປັນອີ່ພໍ່ບໍ ຫຼືວ່າເຮົາເປັນອີ່ແມ່ ເຮົາເປັນພໍ່ຄົນແມ່ຄົນແລ້ວ ເຮົາບໍ່ແມ່ນເດັກນ້ອຍ. ເດັກນ້ອຍກໍໃຫ້ຮູ້ວ່າເຮົາເປັນໃຜ ເຮົາເປັນນັກຮຽນນັກສຶກສາ ໜ້າທີ່ຂອງເຮົາກຳລັງຊອກຫາ ສະແຫວງຫາ ຮ່ຳຮຽນສິ່ງທີ່ຖືກຕ້ອງ ສິ່ງທີ່ດີ ມີປະໂຫຍດ. ເຮົາຮູ້ ເຮົາວ່າເຮົາເປັນໃຜ ຮູ້ວ່າເຈົ້າຂອງເປັນໃຜ. ຖາມເຈົ້າຂອງ ຕົນໂຍມທັງຫຼາຍ ຕອນນີ້ເຮົາເປັນໃຜ ໃຫ້ຖາມເຈົ້າຂອງເບິ່ງ. ຄັນເຮົາໄດ້ຄຳຕອບແລ້ວ ເຮົາຊິຮູ້ວ່າເຮົາເປັນໃຜ. ອາດຕະມາບໍ່ຕອບໃຫ້ດອກ ເອົາຕົນໂຍມສາມາດຕອບເອງໄດ້. ແລ້ວອາດຈະເກີນໄປຫຼາຍໆເລື່ອງ ຕົນໂຍມທັງຫຼາຍ ຊິເວົ້າຍາວໆຫຼາຍໆເລື່ອງແດ່ ແຕ່ຫຼັກໆທີ່ອາດຕະມາຢາກເວົ້າມື້ນີ້ ໂດຍສະເພາະ ເພາະໃກ້ຊິຮອດບຸນ ບໍ່ໃກ້ຊິຮອດແລ້ວ ຕົນໂຍມກໍເລີ່ມລະ ເລີ່ມ ຄູບາອາຈານຕອນນີ້ງານກໍເລີ່ມຄິວບໍ່ວ່າງລະ ຄິວບໍ່ວ່າງ. ໂດຍສະເພາະປີໃໝ່ລາວນີ້ ໂອ້ຍ ຕົນໂຍມທັງຫຼາຍ ແຕ່ລະວັດນີ້ຄູບາອາຈານກໍຈົນຄິວບໍ່ວ່າງ ຈັດກັນໃສ່ກໍຈົນບໍ່ທັນ. ເພາະວ່າບ້ານໜຶ່ງກໍບໍ່ແມ່ນໜ້ອຍຫຼັງຄາເຮືອນເນາະ ຜູ້ນັ້ນກໍຢາກເຮັດ ຜູ້ນີ້ກໍຢາກເຮັດ ນ້ອຍໆໃຫຍ່ໆກໍຢາກເຮັດ ຜູກແຂນມາຫຍັງກໍນິມົນຄູບາອາຈານມາສູດ. ແຕ່ວ່າສຳຄັນທີ່ສຸດ ອາດຕະມາວ່າ ໂດຍສະເພາະບຸນປີໃໝ່ ຫຼັງຈາກນິມົນຄູບາອາຈານມາແລ້ວ ກໍອາລາທະນານິມົນເພິ່ນສະແດງທຳກ່ຽວກັບບຸນປີໃໝ່ໃຫ້ຟັງແດ່ ທີ່ເອົາທຳມະສາລະຂໍ້ໃດໄປໃຊ້ໃນການດຳເນີນຊີວິດ ຊິສູດນ້ຳມົນ ສູດອີ່ຫຍັງກໍບໍ່ວ່າດອກ ແຕ່ວ່າໃນທຳວິໄນໃນຫຍັງ ພຸດທະເຈົ້າເພິ່ນບໍ່ໄດ້ຕັດໄວ້ດອກ ເລື່ອງສູດເລື່ອງອີ່ຫຍັງ. ແຕ່ວ່າສາລະທີ່ສຸດຂອງການສ້າງຄຸນງາມຄວາມດີ ສ້າງບາລະມີ ກໍຄືການໄດ້ຟັງທຳ ໄດ້ຟັງທຳຈາກພໍ່ແມ່ຄູບາອາຈານ ໄດ້ເອົາທຳໄປໃຊ້ໃນຊີວິດປະຈຳວັນ. ເຮົາເອົາໄປໃຊ້ແລ້ວກໍສ້າງປະໂຫຍດໃຫ້ແກ່ເຮົາ. ອາດຕະມາຢາກເວົ້າປະເດັນຫຼັກໆທີ່ຢາກເວົ້າກໍຄືເລື່ອງເລີກເລື່ອງຍາມ. ເຮົາອາດຊິຫາມື້ນັ້ນ ອາດຊິຫາມື້ນີ້ ອາດຊິຫາເວລານັ້ນດີ ເວລານີ້ດີ ນັ້ນເວລານັ້ນຕົກຟາກ ເວລານີ້ຕົກແປ້ນ ຫຼືຈັ່ງໃດກໍຕາມວ່າລະ ບໍ່ໄດ້ປະໝາດຕົນໂຍມທັງຫຼາຍ ແຕ່ວ່າກໍມີ ກໍເປັນສູດທີ່ພໍ່ແມ່ບູຮານຄູບາອາຈານເຮົາເພິ່ນຖືປະພຶດປະຕິບັດມາຕັ້ງແຕ່ດົນແຕ່ນານ ໂດຍສະເພາະກໍເປັນສູດພາມຫັ້ນລະ. ເຮົາຮູ້ວ່າເປັນສູດພາມ ບໍ່ແມ່ນສູດພຸດເດີ ຕົນໂຍມທັງຫຼາຍ. ພຸດທະອົງນີ້ເພິ່ນໄດ້ກ່າວໄວ້ໃນພະສູດ ໂດຍສະເພາະໃນພະສູດ ເພິ່ນໄດ້ກ່າວໄວ້ວ່າ ສັດທັງຫຼາຍປະພຶດຊອບໃນເວລາໃດ ເວລານັ້ນຊື່ວ່າເປັນເລີກດີ ມົງຄຸນດີ ສະຫວ່າງດີ ຮຸ່ງດີ ຂະນະດີ ຍາມດີ ແລະ ບູຊາດີໃນພົມມະຈາລີບຸກຄົນທັງຫຼາຍ. ກາຍະກຳເປັນສ່ວນເບື້ອງຂວາ ປະທັກຂິນ ຄວາມປາດຖະໜາຂອງທ່ານເປັນສ່ວນເບື້ອງຂວາ. ສັດທັງຫຼາຍທຳກຳເປັນສ່ວນເບື້ອງຂວາແລ້ວ ຍ່ອມໄດ້ປະໂຫຍດອັນເປັນສ່ວນເບື້ອງຂວາ. ທ່ານເຫຼົ່າໃດ ທ່ານເຫຼົ່ານັ້ນໄດ້ປະໂຫຍດແລ້ວ ຈົ່ງໄດ້ຮັບຄວາມສຸກ, ຈົ່ງໄດ້ຮັບຄວາມງອກງາມໃນພະພຸດທະສາສະໜາ. ຈົ່ງບໍ່ມີໂລກ ເຖິງຄວາມສຸກພ້ອມດ້ວຍຍາດທັງມວນ. ອັນນີ້ເພິ່ນໄດ້ຕັດໄວ້ໃນພະສູດ. ຄືເພິ່ນບອກວ່າ ພຸດທະເຈົ້ານີ້ ອັນນີ້ຄືພະສູດທີ່ເພິ່ນຕັດໄວ້ ຄືເວົ້າເລີກແບບພຸດອອກ ຕົນໂຍມທັງຫຼາຍ. ເລີກດີ ມົງຄຸນດີ ກໍຄືການປະພຶດທີ່ເຮົາປະພຶດຖືກຕ້ອງ. ປະພຶດຖືກຕ້ອງເວລາໃດ ປະພຶດດີເວລາໃດ ຖືວ່າເວລານັ້ນເປັນເລີກດີ ມົງຄຸນດີ. ຄືກັນກັບເຮົາຕື່ນຂຶ້ນມາຕອນເຊົ້ານີ້ ເຮົາໝູນຄື້ນມາໄວ້ທີ່ຄື້ນ 95 ເກຣດ A ເຣດິໂອ ຄື້ນ 95.00 ຖືວ່າເວລານັ້ນເປັນເວລາທີ່ເຮົາປະພຶດຖືກຕ້ອງທາງໃຈ. ກາຍເຮົາກໍສຳລວມ ວາຈາເຮົາກໍສຳລວມ ພະຍາຍາມຕັ້ງໃຈຟັງ ຖືວ່າເປັນເລີກດີ ມົງຄຸນດີແກ່ເຮົາທຸກໆມື້ ຕື່ນມາທີ່ເຮົາໄດ້ຟັງທຳມະ. ອັນນີ້ເປັນເລີກດີ ມົງຄຸນດີເດີ ຕົນໂຍມທັງຫຼາຍ. ລາຍການສະຕິມາປັນຍາເກີດນີ້ ຊິມາອອກແຕ່ລະມື້ ບໍ່ແມ່ນວ່າຫາເລີກຫາຍາມຊິມາອອກລາຍການເດ້. ຄັນມົວແຕ່ຫາເລີກຫາຍາມແລ້ວນີ້ ກໍຊິບໍ່ໄດ້ອອກຕົນໂຍມ ກໍຊິບໍ່ໄດ້ຟັງທຳມະທຸກເຊົ້າ. ຊິເລີກນັ້ນດີ ເລີກຍາມນີ້ດີ ເວລາໃດທີ່ເຮົາປະພຶດຖືກຕ້ອງ ປະພຶດຊອບໃນເວລາໃດ ຄືເວລານັ້ນນະ ຊື່ວ່າເປັນເລີກດີ ມົງຄຸນດີ ສະຫວ່າງດີ ຮຸ່ງດີ ຈິດໃຈເຮົາປອດໃສ ຄວາມພຽບພ້ອມ ມີແສງສະຫວ່າງແລ້ວ ຄວາມພຽບພ້ອມເກີດຂຶ້ນແລ້ວ ຄືຕື່ນມາຕອນເຊົ້າໃສ່ບາດຢາດນ້ຳນີ້ ເພິ່ນບອກວ່າ ທຸກເວລາ ກໍຖືວ່າມັນຮຸ່ງດີ ມັນສະຫວ່າງດີແລ້ວ ເຮົາພ້ອມແລ້ວ ເຮົາພ້ອມທີ່ຈະສ້າງສັນຄຸນງາມຄວາມດີແລ້ວ ກໍຖືວ່າເປັນເວລາດີ ຂະນະດີຍາມດີ. ໃນຂະນະທີ່ເຮົາກຳລັງ ສົມມຸດວ່າຕອນນີ້ເຮົາກຳລັງຊິໃສ່ບາດຢາດນ້ຳເນາະ ຂະນະນັ້ນທີ່ຄູບາອາຈານກຳລັງຍ່າງມາ ຈິດໃຈເຮົາເບີກບານແຈ່ມໃສ ປ້ອນເຂົ້າລົງໃສ່ບາດ ຍາມເວລາເຊົ້າໆນີ້ກໍຖືວ່າເປັນຍາມດີ ຈິດໃຈເຮົາມີຄວາມສຸກ ແລະ ບູຊາ ເພິ່ນເອີ້ນວ່າບູຊາດີ ບູຊາດີໃນພົມມະຈາລີບຸກຄົນທັງຫຼາຍ. ຄຳວ່າພົມມະຈາລີກໍຄືໝາຍເຖິງວ່າຜູ້ບຳເພັນຄຸນງາມຄວາມດີ ຜູ້ບຳເພັນທຳ ຜູ້ບຳເພັນຄວາມບໍລິສຸດ ຜູ້ບຳເພັນພົມມະຈັນ ກາຍະກຳເປັນສ່ວນເບື້ອງຂວາ ຄືກາຍເຮົານີ້ປະພຶດດີ ອອກຕົນໂຍມທັງຫຼາຍ. ຄຳວ່າເບື້ອງຂວາໃນທີ່ນີ້ປະພຶດບວກ ພາສາບາລີເພິ່ນໃຊ້ຄຳວ່າປະທັກຂິນ. ຄວາມປາດຖະໜາຂອງເຮົາເປັນສ່ວນເບື້ອງຂວາ. ປາດຖະໜາເປັນສ່ວນເບື້ອງຂວາຈັ່ງໃດ? ຄືເຮົານີ້ປາດຖະໜາ ບໍ່ແມ່ນເຮົາເຫັນແກ່ໂຕຫຍັງ ບໍ່ແມ່ນວ່າເຫັນແກ່ໂຕ ສ່ວນໂຕກໍບໍ່ວ່າດອກ ຕົນໂຍມທັງຫຼາຍ. ທີ່ເຮົາປາດຖະໜາຢາກໃຫ້ໂລກນີ້ມີຄວາມປັກກຸ້ມຊຸ່ມເຢັນ ໃຫ້ໂລກນີ້ມີຄວາມສຸກ ສັດໂລກທັງຫຼາຍມີຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍເປັນທຳມະດາ ບໍ່ມີໃຜສາມາດຫຼີກລ່ຽງໄດ້. ຄວາມປາດຖະໜາຂອງທ່ານທັງຫຼາຍເປັນສ່ວນເບື້ອງຂວາ. ປາດຖະໜາໃຫ້ພໍ່ແມ່ຍາດຕິພີ່ນ້ອງມີຄວາມສຸກຄວາມຈະເລີນ, ປາດຖະໜາໃຫ້ຊາດບ້ານເມືອງມີຄວາມປັກກຸ້ມຊຸ່ມເຢັນ, ໃຫ້ສາສະໜານີ້ມີຄວາມກ້າວໄກພັດທະນາ, ມີບຸກຄະລາກອນມາຊ່ວຍສ້າງສັນຄຸນງາມຄວາມດີ ແນະນຳທາງສະຫວັນນິບພານໃຫ້. ປາດຖະໜາເຮົາເປັນສ່ວນເບື້ອງຂວາ. ປາດຖະໜາເປັນສ່ວນລົບນີ້ເປັນຈັ່ງໃດ ອອກຕົນໂຍມທັງຫຼາຍ? ປາດຖະໜາເປັນສ່ວນລົບ ສາທຸ ຢາດນ້ຳລົງໄປ ຂໍໃຫ້ຜູ້ນັ້ນຊິບຫາຍ ຂໍໃຫ້ຜູ້ນີ້ວາຍວອດ ຂໍໃຫ້ມັນບໍ່ຂຶ້ນ ຂໍໃຫ້ມັນບໍ່ເກີດ. ອັນນີ້ຖືວ່າເປັນປາດຖະໜາເປັນສ່ວນເບື້ອງຊ້າຍ ຄືເບື້ອງລົບ. ອັນນີ້ນີ້ເຮົາເປັນຄວາມ ເຮົາບໍ່ຄວນເຮັດ ເປັນຄວາມປາດຖະໜາທີ່ເພິ່ນເອີ້ນວ່າບູດເນົ່າ. ອັນນີ້ຄືຄວາມປາດຖະໜາເຮົາເປັນສ່ວນເບື້ອງຂວາ. ກາຍະກຳເຮົາກໍເປັນສ່ວນເບື້ອງຂວາ ບໍ່ແມ່ນສ່ວນເບື້ອງລົບ. ຄັນສ່ວນເບື້ອງລົບເປັນຫຍັງ? ໄປຕົບໄປຕີຄົນອື່ນ ໄປບຽດບຽນຄົນອື່ນ ສະແດງວ່າມັນເປັນສ່ວນເບື້ອງຊ້າຍ ຄືມັນລົບນັ້ນລະ. ສັດທັງຫຼາຍ ທຳກຳມັນເປັນສ່ວນເບື້ອງຂວາແລ້ວ ຄືເຮົາສ້າງສິ່ງທີ່ເປັນບວກ ຄິດດີ ເວົ້າດີ ທຳດີແລ້ວ ຍ່ອມໄດ້ຜົນປະໂຫຍດອັນເປັນສ່ວນເບື້ອງຂວາ. ເຮັດດີກໍບໍ່ຕ້ອງສົງໄສ ອອກຕົນໂຍມທັງຫຼາຍ ວ່າຊິໄປທາງໃດ ຊິໄປຕົກນະລົກຂຸມໃດ. ບໍ່ມີຕົກນະລົກຄັນເຮັດດີ. ຄັນເຮັດລົບ ເປັນສ່ວນເບື້ອງຊ້າຍແລ້ວ ບໍ່ຕ້ອງສົງໄສອີກວ່າຊິຕົກນະລົກຫຼືບໍ່ຕົກ. ເຮັດຜິດກົດໝາຍບ້ານເມືອງກໍເຂົ້າຄຸກ. ອາດຕະມາຊິເວົ້າຢູ່ເປັນປະຈຳ. ຢາກຮູ້ວ່າຄວາມດີມີກໍໝັ່ນສ້າງ ແລ້ວຊິເຫັນຄວາມດີ. ຢາກຮູ້ວ່າຄວາມຊົ່ວມີກໍລອງໄປລັກມົກຈົກຫໍ່ເບິ່ງ ຊິໄດ້ຢູ່ສະໜຸກສຸກສະບາຍ. ຄວາມດີມັນເຮັດງ່າຍໆ ມັນບໍ່ໄດ້ຍາກເດີ ອອກຕົນໂຍມທັງຫຼາຍ. ເຮົາຍ່ອມໄດ້ປະໂຫຍດ ຄັນການກະທຳຂອງເຮົານີ້ເປັນສ່ວນເບື້ອງຂວາແລ້ວ ຍ່ອມໄດ້ຜົນປະໂຫຍດນີ້ເປັນສ່ວນເບື້ອງຂວາ. ທ່ານເຫຼົ່ານັ້ນໄດ້ປະໂຫຍດແລ້ວ. ໃນເມື່ອເຮົາກະທຳຄຸນງາມຄວາມດີແລ້ວນີ້ ສິ່ງດີອັນນີ້ຄືພະສາສະດາເພິ່ນຕັດໄວ້ ອອກຕົນໂຍມທັງຫຼາຍ. ເພິ່ນບອກວ່າ ຈົ່ງໄດ້ຮັບຄວາມສຸກ, ຈົ່ງໄດ້ຮັບຄວາມງອກງາມຈະເລີນໃນພະພຸດທະສາສະໜາ. ຄັນເຮົາປະພຶດເປັນທາງບວກແລ້ວນີ້ ຄັນເວົ້າພາສາສະໄໝໃໝ່ເພິ່ນເອີ້ນວ່າຄິດບວກ ຄິດດີ ເວົ້າດີ ກະທຳດີ ປະພຶດທາງບວກ ເປັນສ່ວນເບື້ອງຂວາແລ້ວນີ້ ເຮົາຍ່ອມໄດ້ຮັບຄວາມຈະເລີນງອກງາມໃນພະພຸດທະສາສະໜາ, ຍ່ອມເປັນຜູ້ບໍ່ມີໂລກ, ຍ່ອມເຖິງຄວາມສຸກ ພ້ອມດ້ວຍຍາດທັງມວນ. ຕະກູນຂອງເຮົາສ້າງສັນຄຸນງາມຄວາມດີເປັນສຳມາທິດຖິມາຕະຫຼອດ, ຍ່ອມໄດ້ຮັບຄວາມສຸກຄວາມຈະເລີນ. ຄົນອື່ນຊິຄິດອິດສາ, ຄົນອື່ນຊິຄິດລິດສະຫຍາ, ຊິຄິດບຽດບຽນທຳລາຍນີ້ເປັນໄປບໍ່ໄດ້ອອກ ຕົນໂຍມທັງຫຼາຍ. ອັນນີ້ ເພາະສະນັ້ນນີ້ ປີໃໝ່ນີ້ ເລີກດີຍາມດີ. ສັດທັງຫຼາຍປະພຶດຊອບໃນເວລາໃດ, ເວລານັ້ນຊື່ວ່າເປັນເລີກດີ, ມົງຄຸນດີ, ສະຫວ່າງດີ, ຮຸ່ງດີ, ຄະນາດີ, ຍາມດີ ແລະ ບູຊາໃນພົມມະຈາລີ ບຸກຄົນທັງຫຼາຍ ເຮົາຍ່ອມມີຄວາມຈະເລີນໄດ້ອອກ ຕົນໂຍມທັງຫຼາຍ. ໂດຍສະເພາະເວົ້າເລື່ອງນິທານ ມີນິທານປະກອບ ໂດຍສະເພາະປະໂຫຍດຂອງເລີກ. ໃນສະໄໝໜຶ່ງນີ້ ພະພຸດທະເຈົ້າຂອງເຮົາປະທັບຢູ່ໃນພະເຊຕະວັນ ໃນວັດເຊຕະວັນ ເມືອງສາວັດຖີ ໄດ້ກ່າວເລື່ອງ ຫຼືວ່າໄດ້ປາລົດເລື່ອງຂອງເລີກ. ມີມື້ໜຶ່ງມີຊາວບ້ານຄົນໜຶ່ງທີ່ມາຈາກເຂດນອກ ໄດ້ໄປຂໍສາວໃນເມືອງສາວັດຖີນີ້ໃຫ້ແກ່ລູກຊາຍຂອງຕົນ ພ້ອມໄດ້ກຳນົດເວລາ ໄດ້ກຳນົດວັນແຕ່ງແລ້ວ. ຄັນໄດ້ກຳນົດວັນແຕ່ງແລ້ວ ກໍໄດ້ໄປສອບຖາມເລີກຖາມຍາມກັບນັກບວດຊີວະ ຊີວະກະ ກໍຄືຊີວົກ. ນັກບວດຊີວົກນີ້ຄືນັກບວດຂອງທີ່ເປັນພວກຊີເປືອຍອອກ ຕົນໂຍມທັງຫຼາຍ. ໄດ້ໄປຖາມວ່າ ຂ້ານ້ອຍໄດ້ຫາເລີກຫາຍາມຈັ່ງຊີ້ແລ້ວ ມັນຖືກບໍ່? ມັນດີບໍ່? ນັກບວດນີ້ກໍດ້ວຍຄວາມທີ່ວ່າເກີດຍັງມີກິເລດຢູ່ໃນໃຈ ເກີດຄວາມໂມໂຫຢູ່ໃນໃຈ ກໍບອກໄປວ່າ ຄິດນ້ອຍ ຄິດຄຽດ ວ່າບໍ່ມາຫາ ທຳອິດໄປຫາເລີກຫາຍາມມາກ່ອນຈັ່ງມາຖາມ. ກໍເລີຍເວົ້າອອກໄປວ່າ ມື້ນີ້ເປັນມື້ບໍ່ດີ ທ່ານຢ່າໄປເຮັດເດີ ມັນເປັນມົງຄຸນບໍ່ດີ ເຮັດລົງໄປນີ້ຈະເກີດຄວາມພິນາດ ຄວາມຈິບຫາຍວາຍວອດ. ພວກທີ່ມາຈາກເຂດຊົນນະບົດນັ້ນ ຈຶ່ງພາກັນເຊື່ອນັກບວດຊີວົກ ແລະກໍບໍ່ໄດ້ໄປຂໍເອົາເຈົ້າສາວຕາມທີ່ກຳນົດໄວ້. ຝ່າຍຊາວເມືອງສາວັດຖີໄດ້ຈັດຕຽມງານມົງຄຸນໄວ້ພຽບພ້ອມແລ້ວ ຕຽມພ້ອມສະຖານທີ່ແລ້ວ ອອກຕົນໂຍມທັງຫຼາຍ. ຄັນປັດຈຸບັນກໍອາຫານຫວານຄາວມັນຍັງຕຽມໄວ້ເບິດ ແຕ່ວ່າຕາມທີ່ຕົກລົງກັນ ແຕ່ວ່າພໍຮອດມື້ນັດແລ້ວບໍ່ເຫັນນັ້ນ ຄົນທີ່ຢູ່ທາງນອກນະ ພາລູກຊາຍມາຂໍເອົາລູກສາວ ກໍເລີຍຍົກລູກສາວໃຫ້ຜູ້ອື່ນ. ພໍຕື່ນຂຶ້ນມາມື້ໃໝ່ ແລ້ວກະຈຶ່ງວ່າ ຄົນທີ່ມາຈາກຂ້າງນອກ ມາຈາກເຂດນອກນີ້ ກໍໄດ້ພາລູກສາວໄປສູ່ເມືອງ ເພື່ອຊິໄປຂໍເອົາລູກສາວຂອງຊາວເມືອງນັ້ນແຫຼະ. ພໍໄປຮອດແລ້ວ ພວກທີ່ຢູ່ໃນເມືອງນັ້ນກໍພາກັນເວົ້າກັນ ດ່າກັນ ຮ້າຍກັນວ່າ ພວກທ່ານນີ້ ໂອ້ຍ ເປັນຫຍັງຄືມາບໍ່ສະຫຼາດແທ້ ສົມມາແຕ່ເຂດນອກເນາະ ເວົ້າກັນແລ້ວບໍ່ເຮັດຕາມການເວົ້າ ເວົ້າກັນແລ້ວບໍ່ໃສ່ຈິດໃສ່ໃຈ. ພວກເຮົາຕຽມການຕຽມງານມາຢ່າງນ້ອຍຮັບ. ພວກຊາວບ້ານນີ້ ພວກຊາວບ້ານທີ່ມາຈາກເຂດນອກນຳກັນ ຈຶ່ງຜິດຖຽງກັນ ຈຶ່ງຜິດຖຽງກັນ. ຊາວເມືອງກໍບອກວ່າ ຂ້ອຍຍົກລູກສາວໃຫ້ຜູ້ອື່ນແລ້ວ ຍົກລູກສາວໃຫ້ຜູ້ອື່ນແລ້ວ ຊຸມເຈົ້າມາຕອນນີ້ບໍ່ທັນນັ້ນແຫຼະ. ອັນນີ້ນີ້ ເປັນທີ່ຮູ້ ຖືວ່າເປັນທີ່ເປັນຂ່າວດັງໄປທົ່ວເມືອງ ອອກຕົນໂຍມທັງຫຼາຍ. ໃນຕອນຄ່ຳຂອງມື້ໜຶ່ງ ພວກພິກສຸທັງຫຼາຍ ໃນຂະນະທີ່ປະຊຸມກັນໃນທຳມະສະພານີ້ ຖາມເຖິງເລື່ອງປະໂຫຍດຂອງເລີກຂອງຍາມກັບພຸດທະເຈົ້າວ່າ ຂ້າແຕ່ຜູ້ມີພະພາກເຈົ້າຜູ້ຈະເລີນ ເລີກດີ ຍາມດີ ຮຸ່ງດີ ສະຫວ່າງດີ ມົງຄຸນດີນີ້ ມັນມາຈາກໃສ? ພະພຸດທະເຈົ້າກໍບອກວ່າ ປະໂຫຍດ ພຸດທະເຈົ້າເພິ່ນໄດ້ຕັດເປັນຄາຖາວ່າ ປະໂຫຍດຍ່ອມລ່ວງເລີຍຄົນທີ່ບໍ່ສະຫຼາດ ມົວຄອຍເລີກຍາມຢູ່. ປະໂຫຍດນັ້ນແຫຼະ ປະໂຫຍດນັ້ນແຫຼະເປັນເລີກຂອງປະໂຫຍດ. ດວງດາວທັງຫຼາຍນີ້ເຮັດຫຍັງບໍ່ໄດ້ ອອກຕົນໂຍມທັງຫຼາຍ. ປະໂຫຍດມັນກໍມີ ຄືມັນກໍມີ ມັນເປັນເລີກເປັນຍາມໃນໂຕມັນຢູ່ແລ້ວ. ເພາະສະນັ້ນນີ້ ເຮົາຊິຜັດວັນປະກັນມື້ວ່າ ມື້ນີ້ຮ້ອນໂພດ ມື້ນີ້ໜາວໂພດ ມື້ນີ້ເຢັນໂພດນີ້ ອານິສົງຍ່ອມບໍ່ເກີດດອກ ຕົນໂຍມທັງຫຼາຍ ເຮົາຍ່ອມເສຍປະໂຫຍດໄດ້. ອັນນີ້ນີ້ ນິທານໂຕນີ້ມັນກໍສອນບອກວ່າ ຄົນທີ່ມົວລໍຄອຍເລີກຍາມຢູ່ ຍ່ອມເສຍປະໂຫຍດໄປໄດ້. ແທນທີ່ຊິໄດ້ຂໍລູກສາວຄົນຊາວເມືອງໃຫ້ລູກຊາຍເຈົ້າຂອງ ຄົນອື່ນກໍໄດ້ມາເອົາໄປຈ້ອຍ ແລ້ວຖືກຕິຕຽນ ຖືກເວົ້າຖືກວ່າ ກໍເລີຍຖືວ່າເກີດຄວາມທຸກຕາມມາໄດ້. ເພາະສະນັ້ນນີ້ ເຮົາຕັ້ງຈິດຕັ້ງໃຈຊິເຮັດດີ ກະທຳດີແລ້ວ ອອກຕົນໂຍມທັງຫຼາຍທີ່ສ້າງບຸນສ້າງກຸສົນ ຄຸນງາມຄວາມດີຄືກັນ. ເຮົາພ້ອມແລ້ວ ຜົວພ້ອມເມຍພຽງ ລູກເຕົ້າເອົານຳ ພໍ່ແມ່ຍາດຕິພີ່ນ້ອງ ເຖົ້າແກ່ບ້ານເມືອງຮັບຮູ້ແລ້ວວ່າມື້ນັ້ນມື້ນີ້ກໍລົງມືເຮັດ ລົງມືກະທຳໂລດ ບໍ່ຕ້ອງໄປລໍເລີກລໍຍາມວ່າຈັ່ງຊັ້ນຈັ່ງຊີ້. ຕັ້ງໃຈວ່າຊິເຮັດປີນີ້ ເອົາໄປເອົາມາບໍ່ພ້ອມກັນ ບໍ່ໄດ້ເຮັດຊ້ຳ ເຮັດໄປແລ້ວບໍ່ຖືກໃຈວ່າ ໂອ້ ແມ່ນຈັ່ງຊີ້ບໍ່ ຕາມຂ້ອຍທີ່ຂ້ອຍເວົ້າ ມັນຕ້ອງມື້ນັ້ນມື້ນີ້ ເລີກນັ້ນ ເວລານີ້ເວລານັ້ນ ຕົກຟາກ ເວລານີ້ຕົກແປ້ນ ເວລານີ້ຕົກອຸ ເວລານີ້ຕົກອ່າງ ກໍວ່າໄປ ເອົາ ກໍຊິເສຍປະໂຫຍດໄດ້. ອັນນັ້ນເປັນພິທີຂອງພາມ ອອກຕົນໂຍມທັງຫຼາຍ ແຕ່ວ່າເຮົາກໍບໍ່ໄດ້ວ່າດອກ ອອກຕົນໂຍມທັງຫຼາຍກໍແລ້ວແຕ່ ຄັນເອົາຕາມເລີກຕາມຍາມແລ້ວ ເຮົາມີຄວາມສຸກ ມີຄວາມສະບາຍໃຈ ເຮົາກໍເຮັດໄປໂລດ. ແຕ່ຖ້າເຮົາເຮັດແລ້ວມັນເກີດຄວາມລົ້ມ ມັນເກີດຄວາມເສຍ ມັນໂດຍບໍ່ຖືກບໍ່ຕ້ອງ ແລ້ວມັນເກີດຄວາມບໍ່ສະບາຍໃຈ ກໍບໍ່ພາກັນເຮັດເນາະ. ມື້ນີ້ອາດຕະມາຊິໄດ້ອອກລາຍການໄວແດ່ ໄດ້ອອກໄວແດ່ ອອກຕົນໂຍມທັງຫຼາຍ ອາດຊິບໍ່ໄດ້ລົມກັບອອກຕົນຍາດໂຍມຫຼາຍ ແຕ່ຊິເປີດສາຍໃຫ້. ກ່ອນຊິເປີດສາຍໜ້າໄມນີ້ ຂໍປະຊາສຳພັນຊະກ່ອນ ໂດຍສະເພາະອອກຕົນຍາດໂຍມທີ່ມີເຈດຕະນາຢາກຮ່ວມເດີນທາງໄປງານພຸດທາພິເສກ ຫຼືວ່າງານເກາະສິມ ທາງບ້ານສົມສະຫວັນ ເມືອງພຽງ. ມື້ອື່ນນີ້ທາງ ແຕ່ວ່າອາຈານສຸນິກອນເພິ່ນກໍກັບຂຶ້ນເມືອກ່ອນແລ້ວ. ມື້ອື່ນນີ້ເພິ່ນມີການວາງສິລາເລີກຊິສ້າງວັດປ່າພູສະຫວັນ. ອາດຕະມາໄປທ່ຽວກ່ອນ ໄປເລາະເບິ່ງແລ້ວ ໂອ້ຍ ງາມ ເປັນວັດທີ່ຢູ່ເທິງພູ. ອອກຕົນຍາດໂຍມມີຄວາມສັດທາ ມີຄວາມເຫຼື້ອມໃສໃນວອນພຸດທະສາສະໜາ ໂດຍສະເພາະທີ່ເປັນທັງເຈົ້າເມືອງໃນໂຮມເມືອງ ເພິ່ນໄດ້ຖວາຍໃຫ້ສ້າງວັດ ເປັນພູບັກໃຫຍ່ ສາມາດທີ່ວ່າບັນຈຸສ້າງບ່ອນປະພຶດປະຕິບັດທຳໄດ້ ສ້າງສາລາໄດ້ ສ້າງສິມໄດ້ແບບສະບາຍ. ລານປະຕິບັດທຳກໍເປັນຫ້ອງບັກຄັກໆ ອອກຕົນໂຍມທັງຫຼາຍ ພື້ນທີ່ກວ້າງຂວາງ. ອະນຸໂມທະນາບຸນ ອະນຸໂມທະນາສາທຸນຳກັບອອກຕົນຍາດໂຍມ ຍາດຕິພີ່ນ້ອງ ໂດຍສະເພາະເມືອງພຽງ ທາງບ້ານສົມສະຫວັນ. ໂດຍສະເພາະວັນທີ 5 ນີ້ ເພິ່ນຊິໄດ້ມີງານພຸດທາພິເສກ ຫຼື ງານສົມໂພດພະໃນຕອນແລງວັນທີ 5. ວັນທີ 6 ນີ້ເປັນມື້ຂອດສິມ ອອກຕົນຍາດໂຍມຜູ້ໃດຊິໄປເດີນທາງໄປຮ່ວມຈາກນະຄອນຫຼວງວຽງຈັນຂອງເຮົາ ຊິເດີນທາງກັບມາຢ້ຽມຢາມຍາດຕິພີ່ນ້ອງ ພໍ່ແມ່ເຖົ້າແກ່ຄູບາອາຈານ ຢາກມາຢ້ຽມພໍ່ຢ້ຽມແມ່ ໃກ້ຊິຮອດປີໃໝ່ລາວເຮົາແລ້ວ ກໍຮຽນເຊີນຈະເລີນພອນໄດ້. ຄັນຜູ້ໃດຢາກໄປນີ້ ອອກຕົນໂຍມທັງຫຼາຍ ໂດຍສະເພາະທາງບ້ານປາກຂະຍຸງ ບ້ານປາກຂະຍຸງ ວັດກາງສີບຸນເຮືອງນີ້ ສາມາດຕິດຕໍ່ພະອາຈານສົມພອນໄດ້. ບ້ານປາກຂະຍຸງ ວັດກາງສີບຸນເຮືອງ ເມືອງແກ້ວອຸດົມ ແຂວງວຽງຈັນ ສາມາດຕິດຕໍ່ເພິ່ນໄດ້ທາງບ້ານປາກຂະຍຸງ ວັດກາງສີບຸນເຮືອງ. ໃນນະຄອນຫຼວງວຽງຈັນ ເຮົາສາມາດຕິດຕໍ່ໄດ້ທາງພະອາຈານຄຳວົງ ວັດໂພໄຊ ວັດໂພໄຊຫຼັກ 4 ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເບີໂທເພິ່ນ 9911830 9911830 9911830. ຜູ້ໃດຊິເດີນທາງໄປຮ່ວມ ສາມາດຕິດຕໍ່ເຂົ້າໄປທີ່ເບີເພິ່ນໄດ້ເດີ ອອກຕົນໂຍມທັງຫຼາຍ. ທາງບ້ານປາກຂະຍຸງ ສາມາດຕິດຕໍ່ວັດກາງສີບຸນເຮືອງ ຄືພະອາຈານສົມພອນ ທາງບ້ານປາກຂະຍຸງ ເມືອງແກ້ວອຸດົມ ແຂວງວຽງຈັນ. ນະຄອນຫຼວງວຽງຈັນ ເຮົາກໍສາມາດຕິດຕໍ່ທາງພະອາຈານຄຳວົງ ວັດໂພໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ 9911830. ວັນທີ 5 ເປັນມື້ສົມໂພດ ວັນທີ 6 ເປັນມື້ຂອດສິມ ທາງອາຈານມະຫາອຸດອນເພິ່ນໄດ້ໄປຫຼໍ່ພະໃຫ້ຕັ້ງແຕ່ວັນທີ 29. ອາຈານມະຫາເພິ່ນກໍມີວຽກມີງານຫຼາຍ ບໍ່ໄດ້ສູ້ຢູ່ ທັງອັດສຽງອອກລາຍການນີ້ກໍ ໂອ້ຍ ຕົນໂຍມທັງຫຼາຍ ວຽກງານຫຼາຍ ກໍຖືວ່າເພິ່ນກໍສູ້ຊົນມົນທຸກເພື່ອພະສາສະໜາ. ເພາະເຮົາຍັງຂາດບຸກຄະລາກອນຫຼາຍ ເພິ່ນກໍບໍ່ໄດ້ທໍ້ບໍ່ໄດ້ຖອຍ ເຮັດວຽກເຮັດງານ ບາງທີເປັນເຈັບເປັນໄຂ້ ເປັນຫວັດເປັນໄອ ກໍບໍ່ໄດ້ພັກຜ່ອນ ແຕ່ວ່າກໍທຸ່ມເທ ອອກຕົນຍາດໂຍມມາຫາກໍປະບໍ່ໄດ້ ກໍຕ້ອງໄດ້ໄປ ເພິ່ນກໍດີ ມາຈັດລາຍການສີມາປັນຍາເກີດປະຈຳວັນຈັນນີ້ ພ້ອມດ້ວຍອາຈານດິນແປງ ໂອ້ຍ ອະນຸໂມທະນາບຸນກັບຄູບາອາຈານເພິ່ນ. ແລ້ວມື້ວັນທີ 5 ນີ້ ທາງວັດອ້ອມແກ້ວລຸກຄາລາມ ອອກຕົນໂຍມທັງຫຼາຍ ບ້ານນາຊອນບໍ ບ້ານນາຊອນ ເມືອງນາຊາຍທອງ ນະຄອນຫຼວງວຽງຈັນນີ້ ເພິ່ນເລີ່ມຕົ້ນເປີດໃຫ້ບ່ອນບີສິມນີ້ ຕັ້ງແຕ່ວັນທີ 28 ຫາວັນທີ 5 ວັນທີ 5 ເປັນມື້ສົມໂພດ. ທາງລູກນິມິດກະບາງສ່ວນກະຍັງຂາດເຈົ້າສັດທາ ອອກຕົນໂຍມທັງຫຼາຍກະສາມາດໄປຕິດຕໍ່ເພິ່ນໄດ້ ຢາກຈອງເປັນເຈົ້າພາບກະໄດ້. ບໍ່ເປັນຫຍັງ ອອກຕົນໂຍມທັງຫຼາຍກະສາມາດ ຜູ້ໃດຢາກສ້າງບາລະມີ ສ້າງທານຄຸນງາມຄວາມດີ ກະບໍ່ວ່າດອກ ເລື່ອງນິມິດຄືລູກນິມິດກະໄດ້ຕອບໄປໃຫ້ແລ້ວ. ອອກຕົນໂຍມຜູ້ໃດຢາກເດີນທາງໄປທາງເມືອງພຽງ ບ້ານສົມສະຫວັນ ວັນທີ 5 ອາດຕະມາພາບຊິເດີນທາງໄປຄືກັນ. ຄູບາອາຈານເຄີຍຊ່ວຍວຽກຊ່ວຍງານກະປະກັນບໍ່ໄດ້ ວັນທີ 5 ກະພຸ້ນລະ ຊິພົບພໍ້ກັນຢູ່ເມືອງພຽງ. ໄປຮ່ວມງານເພິ່ນ. ຫຼັງຈາກກັບມາຈາກເມືອງວຽງ ແລ້ວກໍໄປທາງບໍລິຄຳໄຊອີກ ອອກຕົນໂຍມທັງຫຼາຍ ໄປຕະຫຼອດ ຊ່ວຍວຽກຊ່ວຍງານຄູບາອາຈານແດ່ ແລ້ວກໍພະຍາຍາມທີ່ວ່າບໍ່ໄດ້ປະ ແຕ່ອຸ່ນໃຈ ມີສະຕິມາປັນຍາເກີດ ລາຍການສະຕິມາປັນຍາເກີດ ກໍມີພໍ່ອະທິເດດຕິດຕາມປະຈຳ ເສຍເທົ່າໃດກໍບໍ່ໄດ້ວ່າ. ແລ້ວອອກຕົນຍາດໂຍມຜູ້ໃດຢາກຮ່ວມສ້າງສັນຄຸນງາມຄວາມດີ ໂດຍສະເພາະເອົາໄວ້ເປັນກອງທຶນໃນການໃສ່ນ້ຳມັນ ທາງພໍ່ອະທິເດດ ຫຼືວ່າຄູບາ ພໍ່ອະທິເດດ ອອກຕົນຍາດໂຍມຜູ້ທີ່ຮັບເບິ່ງແຍງຄູບາອາຈານ ກໍສາມາດຕິດຕໍ່ໄດ້ທີ່ເບີ 91693 2 3 ໂຕ 91693 2 3 ໂຕ. ອາດຕະມາກໍຊິໄດ້ອ່ານຊື່ອອກແດ່ ບາງຄົນກໍບໍ່ປະສົງອອກນາມກໍບໍ່ເປັນຫຍັງ ກໍຕິດຕໍ່ທີ່ເບີເພິ່ນ. ມີຄຳຄິດຄຳເຫັນ ມີຄຳຖາມຫຍັງຢາກຝາກໄວ້ທີ່ເບີ ໂທເຂົ້າໄປເບີ 9169322 ນັ້ນລະ ເປັນເບີເພິ່ນ ເບີຫຼັງໄມ. ເປີດອອນລາຍສາຍໜ້າໄມໃຫ້ຈັກສອງສາຍ ອອກຕົນໂຍມທັງຫຼາຍ ມີຫຍັງຢາກລົມກັບອາຈານທິສຸກ ມີຫຍັງຢາກຖາມ ມີຫຍັງສະແດງຄວາມຄິດຄວາມເຫັນ ແຕ່ວ່າຍົກເວັ້ນຫ້າມຕິທາງອື່ນເດີ ອອກຕົນໂຍມທັງຫຼາຍ. ຕິລາຍການສະຕິມາປັນຍາເກີດໄດ້ ແຕ່ບໍ່ໃຫ້ຕິທາງອື່ນ. ຈະເລີນພອນ. ຈະເລີນພອນ. ຢາກຖາມອາຈານວ່າ ເວລາທຳບຸນກຸສົນນັ້ນນະ ຢາກເຮົາຕັກບາດຢາດນ້ຳ ເວລາເອົາອາຫານໃສ່ບາດ ເຮົາອະທິຖານແບບໃດຈຶ່ງຊິໄດ້ບຸນ? ອະທິຖານແບບໃດຈຶ່ງຊິໄດ້ບຸນ? ບາງຄົນນີ້ເອົາອາຫານໃສ່ບາດ ຕົວະລົມກັນຢູ່ບໍ່? ຈະເລີນພອນ ຈະເລີນພອນ. ມີຄຳຖາມນັ້ນບໍ່ແມ່ອອກ? ຟັງທາງວິທະຍຸເນາະ ເພິ່ນວ່າ ເວລາເຮົາຕັກບາດຢາດນ້ຳ ສ້າງບຸນກຸສົນ ສ້າງຄຸນງາມຄວາມດີ ສ້າງບຸນຍາລະມີ ບຸນຍາບາລະມີນີ້ ເຮັດຈັ່ງໃດມັນຊິໄດ້ບຸນ? ອັນທີ່ຈິງເຮົາມີເຈດຕະນາເລີ່ມຕົ້ນທີ່ເຮົາຕຽມ ໃນຂະນະໃຫ້ຈິດໃຈເຮົາເບີກບານ ໃນຂະນະໃຫ້ຈິດໃຈເຮົາບໍລິສຸດ ຫຼັງຈາກໃຫ້ແລ້ວຈິດໃຈເຮົາເບີກບານ ນັ້ນແຫຼະຄືບຸນ ອອກຕົນໂຍມທັງຫຼາຍ. ແຕ່ວ່າການເຮົາຊິໃຫ້ເຂົ້ານ້ຳໂພຊະນາອາຫານນີ້ ອາດຕະມາຝາກໄວ້ຈັ່ງໜຶ່ງວ່າ ເຮົາຕ້ອງ ໃນຂະນະທີ່ເຮົາກຳລັງຊິໃຫ້ນີ້ ຕ້ອງຍົກໃສ່ເກົ້າເທົ້າໃສ່ຫົວ ສັງແລ້ວຈຶ່ງທອດທານ ຄືໃຫ້ດ້ວຍຄວາມເຄົາລົບ ອອກຕົນໂຍມທັງຫຼາຍ. ຖ້າເຮົາບໍ່ເຄົາລົບ ໃນຂະນະທີ່ກຳລັງໃຫ້ ຊິລົມກັນເລື່ອງນັ້ນເລື່ອງນີ້ ບໍ່ສົນໃຈ ບາງທີໃສ່ບາດກໍຍັງໃສ່ບໍ່ຖືກນີ້ ຖາມວ່າມັນໄດ້ບໍ່ບຸນ? ມັນກໍໄດ້ຢູ່ ແຕ່ບຸນມັນບໍ່ໄດ້ແຮງນະ ບໍ່ເກີດ. ຊິໃຫ້ມັນໄດ້ບຸນ ຄືຕັ້ງຈິດຕັ້ງໃຈໃນຂະນະກ່ອນໃຫ້ ຕຽມຂະນະທີ່ໃຫ້ ຕັ້ງຈິດເຈດຕະນາບໍລິສຸດ ຫຼັງຈາກໃຫ້ແລ້ວຈິດໃຈເບີກບານ ນັ້ນແຫຼະຄືຊິເປັນບຸນທີ່ແທ້ຈິງ. ຄັນເຮົາໃຫ້ໄປຊື່ບໍ່ສົນອົກສົນໃຈນີ້ ບຸນກໍຊິບໍ່ເກີດ. ສະບາຍດີ. ຈະເລີນພອນ. ໂດຍ ຂ້ານ້ອຍຂໍຖາມແດ່ອາຈານ. ເອົາ ຖາມໄດ້. ຂ້ານ້ອຍຢາກຖາມກ່ຽວກັບບາດນັ້ນນະ ຂ້ານ້ອຍລືມ ແລ້ວຂ້ານ້ອຍລືມແລ້ວບໍ່ຮູ້ຢູ່ໃສບາດ ແລ້ວຂ້ານ້ອຍວ່າຊິໃສ່ບາດໃໝ່ກະໄດ້ຢູ່ບໍ່ອາຈານ? ມັນວ່າຈັ່ງໃດກໍ ລືມບາດ. ຂ້ານ້ອຍໄປບຸນແລ້ວລືມບາດ ຖືກເອົາໄວ້ລົດເຂົາແລ້ວ. ແລ້ວຂ້ານ້ອຍວ່າຊິໃສ່ບາດໃໝ່ກະເປັນໄປໄດ້ຢູ່ບໍ່? ເປັນຄູບາອາຈານບໍ່ ຫຼືວ່າເປັນຈົວນີ້? ໂດຍ ຂ້ານ້ອຍເປັນຄູບາ. ຢູ່ວັດໃດ ຂ້ານ້ອຍຢູ່ວັດໃດ? ຢູ່ວັດຫາດສວນທົ່ງ. ໂອ້ ໂດຍ ອາຈານ ບໍ່ເປັນຫຍັງ ຂ້ານ້ອຍ ມັນເສຍແລ້ວກະ ເຮົາກະອະທິຖານໃສ່ໜ່ວຍໃໝ່ກໍໄດ້ ຂ້ານ້ອຍ ອະທິຖານໃສ່ໜ່ວຍໃໝ່ກໍໄດ້ ບໍ່ມີບັນຫາເດີ ຂ້ານ້ອຍ ບໍ່ເປັນຫຍັງ. ແຕ່ວ່າເຮົາກໍເບິ່ງຕາມໃຫ້ອະທິຖານ ຄືຫຍັງກໍປ່ຽນຜ້າປ່ຽນຫຍັງ ເພິ່ນມີຄຳອະທິຖານ ຄຳບັນຈຸ ເພິ່ນຍັງມີຄຳຂອງຄູບາອາຈານເຮົາມີ ເພິ່ນໃຊ້ສະເພາະຢູ່ ອະທິຖານປ່ຽນໃໝ່ກໍໄດ້ ຂ້ານ້ອຍ ບໍ່ເປັນຫຍັງ. ໂດຍ ຂ້ານ້ອຍຖາມຄູບາຢູ່ບ້ານນີ້ ເພິ່ນວ່າ ໂອ້ ເປັນໄປບໍ່ໄດ້ເດ້ ເພິ່ນວ່າ. ບໍ່ ກໍໄດ້ ຕ້ອງໃຫ້ໄດ້ ເພິ່ນວ່າ ຄັນຕ້ອງບໍ່ໄດ້ ຕ້ອງເວນກຳ. ຕາມທຳວິໄນແລ້ວ ມັນບໍ່ແມ່ນດອກນະ ບໍ່ເປັນບາບເປັນກຳຫຍັງດອກ ເຮົາອະທິຖານໃສ່ໃໝ່ໄດ້ອາຈານ ບໍ່ເປັນຫຍັງນະ. ໂດຍ ໂດຍ ອະນຸໂມທະນາ. ອາຈານຟັງຄູ່ມື້ບໍ່ ຂ້ານ້ອຍ ຟັງຄູ່ມື້ບໍ່? ໂດຍ ຄູ່ມື້ເລີຍ. ໂອ້ ອະນຸໂມທະນາບຸນນຳເດີ ຂ້ານ້ອຍ ອະນຸໂມທະນາບຸນນຳ ເປັນໜໍ່ເປັນແໜງຂອງພະສາສະໜາ ການກຸງເຮືອງ ຂ້ານ້ອຍ. ຕອນນີ້ອອກຕົນຍາດໂຍມ ພ້ອມດ້ວຍຄູບາອາຈານ ເພິ່ນກໍຈຳເບີແລ້ວ ອອກຕົນໂຍມທັງຫຼາຍ ອາດຕະມາບໍ່ໄດ້ແຈ້ງເບີໃຫ້ ໂດຍສະເພາະເບີລາຍສາຍໜ້າໄມປະຈຳກໍ 030-2821 ເນາະ. ໃນທ້າຍສຸດແຫ່ງການກ່າວທຳມິກະຖາ ໃນທ້າຍສຸດແຫ່ງການກ່າວເລື່ອງການສ້າງສັນຄຸນງາມຄວາມດີ ມື້ນີ້ອາດຕະມາຂໍອຳນວຍອວຍໄຊໃຫ້ແກ່ອອກຕົນໂຍມທັງຫຼາຍ ລັດຕະນະຕະຍານຸພາເວນະ ຂໍອຳນາດຟ້າປົກປັກອອກຕົນໂຍມທັງຫຼາຍ ຈົ່ງມີແຕ່ຄວາມສຸກຄວາມຈະເລີນ ທຸກໂສກໂລກໄພຢ່າໄດ້ລາວີ ໃຫ້ທຸກຄົນມີອາຍຸຍືນຍາວເດີ. ຍຶດໝັ້ນຫຼັກທຳອົງສຳພຸດທາ ທານ ສິນ ພາວະນາ ຍຶດເປັນແກ່ນສານ ຂໍໃຫ້ອອກຕົນຍາດໂຍມທຸກຄົນ ໄດ້ຍົນເຖິງມັກຜົນນິບພານ ໄດ້ພົບໄດ້ພໍ້ເຖິງມັກຜົນນິບພານ ໃນອະນາຄົດຕະການເບື້ອງໜ້າພຸ້ນເທີ້ນ. ຈະເລີນພອນ.